ສະບາຍດີຕອນເຊົ້າທ່ານຜູ້ຊົມທີ່ເຄົາລົບ. ສະບາຍດີທ່ານຜູ້ຊົມທີ່ເຄົາລົບ. ນຳທ່ານຜູ້ຊົມເຂົ້າສູ່ການລາຍງານຂ່າວເຊົ້າອະລຸນໃໝ່ຈາກຫ້ອງຂ່າວໂທລະພາບແຫ່ງຊາດ, ຂ່າວເຊົ້າປະຈຳວັນຈັນ ວັນທີ 24 ສິງຫາ 2026. ຂ່າວພາກນີ້ພົບກັບໂຄສົກ ພັນງາ ສຸທິພົງ ພ້ອມດ້ວຍຂ້າພະເຈົ້າ ສຸລິວັນ ພົນຢ້ຽມ. ເຈົ້າ ສະບາຍດີຕອນເຊົ້າ. ສະບາຍດີຕອນເຊົ້າວັນຈັນ ເອື້ອຍພັນງາ. ເຈົ້າ ຂ່າວເຊົ້າໃນມື້ນີ້ເຊັ່ນເຄີຍ ມີຫຼາຍຂ່າວທີ່ໜ້າສົນໃຈມານຳສະເໜີຕໍ່ທ່ານຜູ້ຊົມ, ມີທັງຂ່າວພາຍໃນ ພ້ອມດ້ວຍຂ່າວຕ່າງປະເທດ ແລະ ຂ່າວກິລາ. ເລີ່ມດ້ວຍຂ່າວທ່ານນາຍົກລັດຖະມົນຕີ ໂດຍທ່ານໄດ້ເນັ້ນໜັກໃຫ້ທາງຄະນະຊີ້ນຳລະດັບຊາດ ໃຫ້ສືບຕໍ່ໃນການເລັ່ງໃສ່ການຈັດຕັ້ງປະຕິບັດເປົ້າໝາຍການພັດທະນາແບບຍືນຍົງ ໃຫ້ມີຈຸດສຸມຫຼາຍຂຶ້ນ, ໂດຍໃຫ້ເອົາໃຈໃສ່ບັນດາເປົ້າໝາຍທີ່ຍັງມີການຖົດຖອຍ ຫຼືວ່າມີຄວາມຄືບໜ້າທີ່ຫຼ້າຊ້າ ຫຼືວ່າເປົ້າໝາຍທີ່ຍັງມີທ່າອ່ຽງທີ່ບໍ່ສາມາດບັນລຸໄດ້ຕາມຄາດໝາຍ. ໃນມື້ວັນທີ 21 ສິງຫາ 2026 ນີ້ ຢູ່ທີ່ຫ້ອງວ່າການສຳນັກງານນາຍົກລັດຖະມົນຕີ ໄດ້ມີການຈັດກອງປະຊຸມຄະນະຊີ້ນຳລະດັບຊາດ ເພື່ອຈັດຕັ້ງປະຕິບັດເປົ້າໝາຍການພັດທະນາແບບຍືນຍົງ ແລະ ວຽກງານອື່ນທີ່ກ່ຽວຂ້ອງປະຈຳປີ 2026 ໂດຍການເປັນປະທານຂອງທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ, ປະທານຄະນະຊີ້ນຳລະດັບຊາດ ເພື່ອຈັດຕັ້ງປະຕິບັດເປົ້າໝາຍການພັດທະນາແບບຍືນຍົງ ຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ໃນກອງປະຊຸມແມ່ນໄດ້ມີການຮັບຟັງການລາຍງານເຖິງຄວາມຄືບໜ້າ, ຜົນງານທີ່ພົ້ນເດັ່ນ, ຂໍ້ຄົງຄ້າງ ແລະ ສິ່ງທ້າທາຍຕ່າງໆ ໃນການຈັດຕັ້ງປະຕິບັດເປົ້າໝາຍການພັດທະນາແບບຍືນຍົງ ທີ່ເປັນບຸລິມະສິດຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຕະຫຼອດໄລຍະທີ່ຜ່ານມາ. ການສະເໜີກ່ຽວກັບແຜນການຮ່າງບົດລາຍງານແຫ່ງຊາດແບບສະໝັກໃຈສະບັບ 4 ຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ເຊິ່ງຈະນຳໄປລາຍງານຕໍ່ໃນກອງປະຊຸມເວທີການເມືອງລະດັບສູງຂອງສະຫະປະຊາຊາດໃນປີ 2027 ພ້ອມທັງໄດ້ປຶກສາຫາລືກ່ຽວກັບການໂຮມເອົາບັນດາກອງເລຂາຂອງຄະນະຊີ້ນຳລະດັບຊາດທັງສາມໜ້າວຽກເຂົ້າເປັນຄະນະດຽວກັນ ຄືຄະນະຊີ້ນຳລະດັບຊາດເພື່ອຈັດຕັ້ງປະຕິບັດເປົ້າໝາຍການພັດທະນາແບບຍືນຍົງ ຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຫຼືວ່າ SDG, ຄະນະຊີ້ນຳລະດັບຊາດເພື່ອຈັດຕັ້ງປະຕິບັດແຜນດຳເນີນງານຂອງສະຫະປະຊາຊາດສຳລັບປະເທດດ້ອຍພັດທະນາ ແລະ ຄະນະຮັບຜິດຊອບໃນຂອບວຽກງານຂອງບັນດາປະເທດກຳລັງພັດທະນາທີ່ບໍ່ມີຊາຍແດນຕິດກັບທະເລ ເພື່ອເຮັດໃຫ້ການປະຕິບັດວຽກງານນີ້ມີຄວາມກົມກຽວ ແລະ ສອດຄ່ອງກັບການປັບປຸງກົງຈັກການຈັດຕັ້ງລັດຖະບານໃນປັດຈຸບັນ ຕາມທິດກະທັດຮັດ ໜຶ່ງໜ່ວຍງານແມ່ນໃຫ້ສາມາດປະຕິບັດໄດ້ຫຼາຍໜ້າວຽກ, ປະຢັດງົບປະມານ ແລະ ບຸກຄະລາກອນ, ສາມາດຈັດຕັ້ງປະຕິບັດໜ້າທີ່ທີ່ມີປະສິດທິພາບ ແລະ ມີປະສິດທິຜົນທີ່ວ່ອງໄວຂຶ້ນ. ແລະ ໃນໂອກາດດັ່ງກ່າວນີ້ ທ່ານ ສອນໄຊ ສີພັນດອນ ກໍໄດ້ເນັ້ນໜັກໃຫ້ເຖິງຄວາມສຳຄັນຂອງກອງປະຊຸມໃນຄັ້ງນີ້ ແລະ ກໍໃຫ້ທິດຊີ້ນຳຕໍ່ກັບບາງວຽກງານທີ່ສຳຄັນ ເປັນຕົ້ນກໍແມ່ນໃຫ້ສືບຕໍ່ໃນການເລັ່ງໃສ່ການຈັດຕັ້ງປະຕິບັດເປົ້າໝາຍການພັດທະນາແບບຍືນຍົງໃຫ້ມີຈຸດສຸມຫຼາຍຂຶ້ນ, ໂດຍໃຫ້ເອົາໃຈໃສ່ເປົ້າໝາຍທີ່ຍັງຖົດຖອຍ, ມີຄວາມຄືບໜ້າທີ່ຫຼ້າຊ້າ ຫຼືວ່າມີເປົ້າໝາຍທີ່ຍັງມີທ່າອ່ຽງທີ່ບໍ່ສາມາດບັນລຸໄດ້ຕາມຄາດໝາຍ. ບັນດາກະຊວງ, ຂະແໜງການຄວນມີການກຳນົດບັນດາໜ້າວຽກ ແລະ ເປົ້າໝາຍທີ່ຊັດເຈນ ເພື່ອເປັນການຮັບປະກັນຄວາມເປັນເອກະພາບກັນໃນການຈັດຕັ້ງປະຕິບັດ, ຫັນໄປສູ່ຄວາມທັນສະໄໝ, ສ້າງຖານຂໍ້ມູນໃຫ້ມີຄວາມເປັນລະບົບໃນການຕິດຕາມ ແລະ ກໍປະເມີນຜົນທີ່ເຂັ້ມແຂງ ເພື່ອເປັນບ່ອນອີງພື້ນຖານໃນການຕັດສິນບັນຫາ ແລະ ການວາງນະໂຍບາຍໃນຕໍ່ໜ້າ, ພ້ອມທັງສືບຕໍ່ໃຫ້ມີກົນໄກການປະສານງານ ແລະ ການແບ່ງໜ້າທີ່ຂອງບັນດາກອງເລຂາ, ຂະແໜງການຢ່າງລົງລຽນ ແລະ ບໍ່ຊ້ຳຊ້ອນກັນ. ພ້ອມດຽວກັນນັ້ນ, ໃນເດືອນພະຈິກຂອງປີ 2026 ນີ້ ຍັງເປັນຂີດໝາຍອັນສຳຄັນໜຶ່ງຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ກໍຄືການຈະຖືກຮັບຮອງຈາກອົງການສະຫະປະຊາຊາດໃນການຫຼຸດພົ້ນອອກຈາກສະຖານະພາບດ້ອຍພັດທະນາ, ເຊິ່ງເປັນບາດກ້າວທີ່ສຳຄັນໃນການຂ້າມຜ່ານໄປສູ່ໄລຍະແຫ່ງການພັດທະນາໃໝ່ທີ່ມີຄຸນນະພາບ ແລະ ຄວາມຍືນຍົງ, ພ້ອມທັງສາມາດຮັບປະກັນຜົນສຳເລັດ ແລະ ຄວາມຄືບໜ້າໃນທຸກດ້ານ. ສະມາຊິກພັກຮາກຖານ ພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ ໄດ້ພ້ອມກັນຮັບຟັງການເຜີຍແຜ່ເຊື່ອມຊຶມກົດລະບຽບຂອງພັກປະຊາຊົນປະຕິວັດລາວ ສະໄໝທີ 12. ການເຜີຍແຜ່ແມ່ນໄດ້ມີຂຶ້ນໃນມື້ວັນທີ 21 ສິງຫານີ້ ຢູ່ທີ່ໂຮງຮຽນມັດທະຍົມສົມບູນວຽງຈັນ, ໂດຍການເປັນປະທານ ແລະ ເຜີຍແຜ່ເອກະສານຂອງສະຫາຍ ທະນົງໄຊ ຄຸດໄພທູນ ກຳມະການສຳຮອງສູນກາງພັກ, ຄະນະປະຈຳພັກ, ຮອງປະທານສະພາປະຊາຊົນນະຄອນຫຼວງວຽງຈັນ. ໂດຍມີບັນດາສະຫາຍເລຂາໜ່ວຍພັກ, ສະມາຊິກພັກເຂົ້າຮ່ວມ. ໃນການເຜີຍແຜ່ຄັ້ງນີ້ກໍເພື່ອໃຫ້ສະມາຊິກພັກໄດ້ຮັບຮູ້ວ່າ ພັກປະຊາຊົນປະຕິວັດລາວແມ່ນພັກທີ່ຍຶດໝັ້ນລັດທິມາກເລນິນ, ແນວຄິດໄກສອນ ພົມວິຫານ ແລະ ມູນເຊື້ອອັນດີງາມຂອງພັກ ເປັນພື້ນຖານແນວຄິດ ທິດສະດີຂອງພັກ ເປັນເຂັມຊີ້ທິດໃຫ້ແກ່ການຈັດຕັ້ງ ແລະ ການເຄື່ອນໄຫວຂອງພັກ. ພ້ອມກັນນັ້ນກໍຮັບຮອງເອົາສິ່ງຍອດຍິ່ງ, ຄວາມກ້າວໜ້າທາງດ້ານວິທະຍາສາດ, ອາລິຍະທຳອັນກ້າວໜ້າຂອງມວນມະນຸດ, ໝູນໃຊ້ບົດຮຽນຂອງຕ່າງປະເທດໃຫ້ແທດເໝາະກັບພຶດຕິກຳ ແລະ ເງື່ອນໄຂຕົວຈິງຂອງປະເທດເຮົາ, ເສີມຂະຫຍາຍມູນເຊື້ອອັນດີງາມຂອງຊາດ, ນ້ຳໃຈສາມັກຄີເປັນປຶກແຜ່ນຂອງທົ່ວປວງຊົນລາວທັງຊາດ. ທົບທວນລັດທິຮັກຊາດອັນແທ້ຈິງກັບລັດທິສາກົນອັນຜ່ອງໃສຂອງຊົນຊັ້ນກຳມະກອນ ເພື່ອກຳນົດແນວທາງແຜນນະໂຍບາຍຂອງພັກ, ຍົກສູງຄວາມສາມາດ ແລະ ຄຸນນະພາບຂອງການນຳພາຂອງພັກ, ຕ້ານແນວຄິດ ແລະ ການກະທຳຫຼາຍເຄົ້າ, ຫຼາຍພັກການເມືອງ, ຕ້ານລັດທິເອກະຊົນ, ລັດທິຄຳພີຕາຍຕົວ ແລະ ລັດທິສວຍໂອກາດໃນທຸກຮູບແບບ. ພັກປະຊາຊົນປະຕິວັດລາວເປັນພັກກຳອຳນາດ, ເປັນແກນນຳໃນລະບົບການເມືອງຂອງລະບອບປະຊາທິປະໄຕປະຊາຊົນ, ນຳພາປະຊາຊົນບັນດາເຜົ່າປະຕິບັດສອງໜ້າທີ່ຍຸດທະສາດ ກໍຄືປົກປັກຮັກສາປະເທດຊາດ ແລະ ກໍ່ສ້າງລະບອບປະຊາທິປະໄຕປະຊາຊົນ ກ້າວຂຶ້ນສູ່ສັງຄົມນິຍົມ. ຜົນງານໃຫຍ່ຫຼວງອັນທີ່ພົ້ນເດັ່ນໃນໄລຍະໃໝ່ນີ້ ແມ່ນພັກໄດ້ມີຄວາມສະດຸ້ງໄວ, ຫັນປ່ຽນໃໝ່ໃນການນຳພາຂອງຕົນໃຫ້ສອດຄ່ອງກັບສະພາບຄວາມເປັນຈິງຂອງປະເທດຊາດ ແລະ ສາກົນ, ດ້ວຍການວາງແນວທາງປ່ຽນແປງໃໝ່ຮອບດ້ານ, ມີຫຼັກການຂອງພັກ, ເຊິ່ງສາມາດປົກປັກຮັກສາຄວາມເປັນເອກະລາດ, ອຳນາດອະທິປະໄຕ ແລະ ຜືນແຜ່ນດິນອັນຄົບຖ້ວນຂອງປະເທດຊາດໄວ້ໄດ້ຢ່າງໝັ້ນຄົງ. ເສດຖະກິດສັງຄົມມີການຂະຫຍາຍຕົວຢ່າງຕໍ່ເນື່ອງ ຕາມທິດຫັນເປັນອຸດສາຫະກຳ, ຫັນເປັນທັນສະໄໝ ແລະ ສິດເປັນເຈົ້າຂອງປະຊາຊົນລາວບັນດາເຜົ່າ ໄດ້ຮັບການເສີມຂະຫຍາຍ ແລະ ເປີດກວ້າງອອກໃນສັງຄົມ. ຄວາມສາມັກຄີເປັນເອກະພາບພາຍໃນພັກ. ສຳລັບກົດລະບຽບຂອງພັກປະຊາຊົນປະຕິວັດລາວສະໄໝທີ 12 ປະກອບມີ 15 ໝວດ ແລະ 64 ມາດຕາ. ອົງການໄອຍະການປະຊາຊົນສູງສຸດໄດ້ຈັດກອງປະຊຸມລະດົມຄຳເຫັນຕໍ່ເອກະສານສຳຄັນສາມສະບັບ ກ່ຽວກັບກົນໄກປະສານງານ ແລະ ການຕິດຕາມກວດກາດຳເນີນຄະດີແພ່ງຂອງອົງການໄອຍະການປະຊາຊົນສູງສຸດ ເພື່ອປັບປຸງເນື້ອໃນໃຫ້ສົມບູນ, ສອດຄ່ອງກັບກົດໝາຍສະບັບປັບປຸງປີ 2024 ແລະ ສາມາດນຳໄປຈັດຕັ້ງປະຕິບັດໄດ້ຢ່າງຖືກຕ້ອງ ແລະ ເປັນເອກະພາບໃນຂອບເຂດທົ່ວປະເທດ. ກອງປະຊຸມພາຍໃຕ້ການເປັນປະທານຂອງທ່ານ ຄຳເພັດ ສົມວໍລະຈິດ ຮອງຫົວໜ້າອົງການໄອຍະການປະຊາຊົນສູງສຸດ, ສຳລັບເອກະສານສາມສະບັບທີ່ນຳມາປຶກສາຫາລື ປະກອບດ້ວຍຮ່າງບົດຄົ້ນຄວ້າວິທະຍາສາດຫົວຂໍ້ ການຕິດຕາມກວດກາການດຳເນີນຄະດີແພ່ງຂອງອົງການໄອຍະການປະຊາຊົນສູງສຸດ, ຮ່າງຄຳແນະນຳຂອງຫົວໜ້າອົງການໄອຍະການປະຊາຊົນສູງສຸດ ວ່າດ້ວຍການຈັດຕັ້ງປະຕິບັດມາດຕາ 54, 55 ແລະ 56 ຂອງກົດໝາຍວ່າດ້ວຍອົງການໄອຍະການປະຊາຊົນ ສະບັບປັບປຸງປີ 2024 ແລະ ຮ່າງຄຳແນະນຳຮ່ວມລະຫວ່າງອົງການໄອຍະການປະຊາຊົນກັບສານປະຊາຊົນ ເພື່ອປ່ຽນແທນຄຳແນະນຳຮ່ວມສະບັບເລກທີ 011/ອອປສ.ສປສສ ລົງວັນທີ 12 ມັງກອນ 2017. ກອງປະຊຸມຜູ້ເຂົ້າຮ່ວມໄດ້ສຸມໃສ່ປະກອບຄຳເຫັນຕໍ່ພື້ນຖານທາງທິດສະດີ, ພື້ນຖານກົດໝາຍ ແລະ ສະພາບການປະຕິບັດ, ການກຳນົດຄວາມໝາຍ, ຫຼັກຈຳແນກ, ເງື່ອນໄຂ ແລະ ຂອບເຂດຂອງຄະດີທີ່ພົວພັນເຖິງຜົນປະໂຫຍດຂອງລັດ, ຜົນປະໂຫຍດລວມໝູ່, ຜົນປະໂຫຍດຂອງສັງຄົມ, ສິດ ແລະ ຜົນປະໂຫຍດອັນຊອບທຳຂອງເດັກ ແລະ ບຸກຄົນທີ່ບໍ່ມີຄວາມສາມາດທາງດ້ານການປະພຶດ. ພ້ອມກັນນັ້ນ, ກອງປະຊຸມຍັງໄດ້ປຶກສາຫາລືກ່ຽວກັບຖານະຂອງຄະດີ, ສິດ ແລະ ໜ້າທີ່, ຮູບການເຂົ້າຮ່ວມຂອງອົງການໄອຍະການປະຊາຊົນ, ການສົ່ງຮັບສຳນວນ, ການຄົ້ນຄວ້າສຳນວນ, ການກະກຽມຄຳຖະແຫຼງ, ການຮ້ອງຟ້ອງ, ການຄັດຄ້ານ ແລະ ການຕິດຕາມຜົນຄະດີ, ລວມເຖິງກົນໄກປະສານງານລະຫວ່າງອົງການໄອຍະການປະຊາຊົນກັບສານປະຊາຊົນໃຫ້ຈະແຈ້ງ, ສອດຄ່ອງ, ບໍ່ຊ້ຳຊ້ອນ ແລະ ບໍ່ກະທົບຕໍ່ຄວາມເປັນເອກະລາດໃນການພິຈາລະນາຄະດີຂອງສານ, ເພື່ອເປັນພື້ນຖານສະເໜີສ້າງມະຕິຕີຄວາມໝາຍຂອງກົດໝາຍໂດຍສະພາແຫ່ງຊາດ, ຄຳແນະນຳ, ຄຳແນະນຳລວມ, ຄູ່ມື, ຂັ້ນຕອນມາດຕະຖານ ແລະ ແບບພິມຈຳເປັນ. ສູນກາງຊາວໜຸ່ມປະຊາຊົນປະຕິວັດລາວ ໄດ້ມີການປະດັບຫຼຽນຊາວໜຸ່ມຕະລຸມບອນ ແລະ ໃບຍ້ອງຍໍໃຫ້ກັບທາງຄະນະນຳພາ, ຄູຝຶກ ແລະ ນັກກິລາທີມຊາດລາວ ທີ່ໄດ້ສຳເລັດການເຂົ້າຮ່ວມການແຂ່ງຂັນງານມະຫະກຳກິລາຊີເກມຄັ້ງທີ 33 ແລະ ພາລາເກມຄັ້ງທີ 13 ທີ່ລາຊະອານາຈັກໄທ ພ້ອມກັບງານມະຫະກຳກິລາບານເຕະນັກສຶກສາ ກິລາບານເຕະນັກສຶກສາສາກົນຄັ້ງທີ 1 ເຊິ່ງໄດ້ຈັດຂຶ້ນຢູ່ທີ່ນະຄອນໂຮຈິມິນ ສາທາລະນະລັດສັງຄົມນິຍົມຫວຽດນາມ. ໂດຍອີງຕາມການຄົ້ນຄວ້ານຳສະເໜີຂອງກົມຈັດຕັ້ງ ແລະ ຫ້ອງການຂອງທາງສູນກາງຊາວໜຸ່ມປະຊາຊົນປະຕິວັດລາວ, ຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວ ໄດ້ມີການຕົກລົງມອບຫຼຽນຊາວໜຸ່ມຕະລຸມບອນໃຫ້ແກ່ນັກກິລາເປຕັງທີມຊາດລາວ ທີ່ມີຜົນງານດີເດັ່ນໃນການສ້າງຊື່ສຽງໃຫ້ແກ່ປະເທດຊາດ, ສາມາດຍາດຫຼຽນຄຳໃນການແຂ່ງຂັນໃນງານມະຫະກຳກິລາຊີເກມຄັ້ງທີ 33 ທີ່ລາຊະອານາຈັກໄທ ກໍຄື ທ່ານນາງ ໂບວິລັກ ເທບພະກັນ, ທ່ານ ບຸດຕາ ເນີດສະຫວາດ ແລະ ນາງນ້ອຍ ມະນີທອນ, ນາງ ມະນີວັນ ສຸລິຍາ. ພ້ອມດຽວກັນນີ້ກໍຍັງໄດ້ມອບໃບຍ້ອງຍໍໃຫ້ກັບທາງຫົວໜ້າຄູຝຶກ ພ້ອມທັງຜູ້ຊ່ວຍຄູຝຶກ ແລະ ນັກກິລາບານເຕະທີມຊາດລາວ ທີ່ໄດ້ເຂົ້າຮ່ວມໃນການແຂ່ງຂັນກິລາບານເຕະນັກສຶກສາສາກົນຄັ້ງທີ 1 ທີ່ນະຄອນໂຮຈິມິນ ສາທາລະນະລັດສັງຄົມນິຍົມຫວຽດນາມ. ໃນໂອກາດດັ່ງກ່າວນີ້, ຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວ ກໍໄດ້ຕົກລົງມອບຫຼຽນຊາວໜຸ່ມຕະລຸມບອນໃຫ້ແກ່ນັກກິລາຍິງ ໂດຍແມ່ນນັກກິລາຍິງປືນຄົນພິການທີມຊາດລາວ ທີ່ມີຜົນງານດີເດັ່ນໃນການສ້າງຊື່ສຽງໃຫ້ແກ່ປະເທດຊາດ, ສາມາດຍາດເອົາຫຼຽນຄຳໃນການແຂ່ງຂັນງານມະຫະກຳກິລາພາລາເກມຄັ້ງທີ 13 ທີ່ລາຊະອານາຈັກໄທ ກໍຄື ທ່ານ ໄຊສະຫວັນ ມະຫາໄຊ, ທ່ານ ສະເຫຼີມໄຊ ໄຊຍະສິດ. ພ້ອມດຽວກັນນັ້ນກໍຍັງໄດ້ມີການມອບໃບຍ້ອງຍໍໃຫ້ແກ່ຫົວໜ້າຄະນະຄູຝຶກ ແລະ ນັກກິລາຄົນພິການທີມຊາດລາວ ເຊັ່ນ ກິລາແລ່ນ ແລະ ລານຄົນພິການທີມຊາດລາວ, ກິລາຍິງປືນ, ກິລາເທັນນິດ ແລະ ກິລາໂກນບານ, ພ້ອມດ້ວຍກິລາບານບ້ວງລໍ້ເລື່ອນ, ກິລາຟັນດາບ, ຍົກນ້ຳໜັກ ແລະ ກິລາບານເຕະຄົນພິການ. ໃຫ້ກຽດມອບໂດຍແມ່ນທ່ານ ທອງລີ ສີສຸລິດ ເລຂາຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວ. ໄດ້ມີພິທີປະກາດສ້າງຕັ້ງຕາແສງວັງຊາຍ ເມືອງໄຊເສດຖາ ນະຄອນຫຼວງວຽງຈັນຂຶ້ນ ໃນຄ່ຳວັນທີ 20 ສິງຫາ 2026 ຢູ່ທີ່ຕາແສງວັງຊາຍ ເມືອງໄຊເສດຖາ ນະຄອນຫຼວງວຽງຈັນ. ໂດຍການເປັນກຽດເຂົ້າຮ່ວມຂອງທ່ານ ພົງສະຫວັນ ສິລິພັນ ກຳມະການປະຈຳພັກ, ປະທານແນວລາວສ້າງຊາດນະຄອນຫຼວງວຽງຈັນ, ທ່ານນາງ ບົວວອນ ສຸກລາແສງ ເລຂາຄະນະພັກເມືອງໄຊເສດຖາ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງ. ໃນພິທີ, ທ່ານ ກຸມພາວາ ຈຳປາສຸກ ປະທານຄະນະກຳມະການປົກຄອງເມືອງໄຊເສດຖາ ໄດ້ໃຫ້ຮູ້ວ່າ ຕາແສງວັງຊາຍ ເປັນຕາແສງໜຶ່ງໃນສີ່ຕາແສງທີ່ຂຶ້ນກັບເມືອງໄຊເສດຖາ ນະຄອນຫຼວງວຽງຈັນ, ຕັ້ງຢູ່ເຂດເທດສະບານເມືອງ, ປະກອບມີ 11 ບ້ານ, ລວມມີບ້ານຈອມມະນີ, ໂພນພະເນົາ, ຮ່ອງສຸພາບ, ໂນນສະຫວັນ, ໜອງນ່ຽງ, ໂນນສະຫງ່າ, ອາມອນ, ແສງສະຫວ່າງ, ຊຳເຄ້, ວັງຊາຍ ແລະ ບ້ານໂນນສະຫວັນ. ຕາແສງວັງຊາຍມີເນື້ອທີ່ທັງໝົດ 16 ກິໂລຕາແມັດ, ມີພົນລະເມືອງ 34 ພັນກວ່າຄົນ, 7,000 ກວ່າຄອບຄົວ, ອາຊີບສ່ວນໃຫຍ່ແມ່ນພະນັກງານ, ນັກທຸລະກິດ ແລະ ຊາວຄ້າຂາຍ. ການສ້າງຕັ້ງຕາແສງວັງຊາຍໃນຄັ້ງນີ້ ບໍ່ພຽງແຕ່ເປັນການຈັດຕັ້ງປະຕິບັດຕາມລະບຽບການເທົ່ານັ້ນ, ແຕ່ຍັງເປັນການຍົກລະດັບການບໍລິຫານລັດໃຫ້ໃກ້ຊິດກັບປະຊາຊົນ ເພື່ອປະສິດທິພາບໃນການພັດທະນາເສດຖະກິດສັງຄົມໃຫ້ກ້າວໄປສູ່ຄວາມທັນສະໄໝ ແລະ ຍືນຍົງ. ໃນພິທີຍັງໄດ້ມອບມະຕິຕົກລົງຈາກອົງການປົກຄອງເມືອງໄຊເສດຖາ ມອບໃຫ້ຄະນະບໍລິຫານງານຕາແສງວັງຊາຍ ແລະ ໄດ້ມອບໃບຍ້ອງຍໍໃຫ້ອົງການປົກຄອງບ້ານ 11 ບ້ານ ທີ່ຂຶ້ນກັບຕາແສງວັງຊາຍ ແລະ ຜູ້ໃຫ້ການສະໜັບສະໜູນ. ຈາກນັ້ນກໍໄດ້ຮັບຟັງການໂອ້ລົມໃຫ້ທິດຊີ້ນຳຈາກທ່ານ ພົງສະຫວັນ ສິລິພັນ ເພື່ອເປັນທິດທາງທີ່ດີໃນການຈັດຕັ້ງປະຕິບັດວຽກງານຕ່າງໆຂອງຕາແສງວັງຊາຍ ແລະ 11 ບ້ານທີ່ຂຶ້ນກັບຕາແສງວັງຊາຍ, ພ້ອມກັນພັດທະນາເສດຖະກິດສັງຄົມ, ເຮັດໃຫ້ຊີວິດການເປັນຢູ່ຂອງປະຊາຊົນນັບມື້ນັບມີບາດກ້າວຂະຫຍາຍຕົວຂຶ້ນ. ໃນຕອນທ້າຍຂອງພິທີ, ການນຳນະຄອນຫຼວງ, ເມືອງ ແລະ ຜູ້ເຂົ້າຮ່ວມ ກໍໄດ້ຮ່ວມກັນເປີດປ້າຍ ພ້ອມທັງລັ່ນຄ້ອງເກົ້າບາດ ເພື່ອເປັນສິລິມົງຄຸນໃນງານ ແລະ ຢ້ຽມຊົມສະຖານທີ່ເຮັດວຽກຂອງຕາແສງວັງຊາຍຕື່ມອີກ. ມະຫາວິທະຍາໄລວິທະຍາສາດສຸຂະພາບໄດ້ມີການຈັດກອງປະຊຸມການສົ່ງເສີມຄວາມຮູ້ທາງດ້ານສຸຂະພາບຈິດໃຫ້ແກ່ບຸກຄະລາກອນການແພດໃນສາທາລະນະລັດປະຊາທິປະໄຕປະຊາຊົນລາວ. ກອງປະຊຸມໃນຄັ້ງນີ້ແມ່ນໂດຍການເປັນປະທານຂອງສາດສະດາຈານປະລິນຍາເອກ ດຣ. ໄມຟອງ ໄມຊາຍ ຜູ້ອຳນວຍການມະຫາວິທະຍາໄລວິທະຍາສາດສຸຂະພາບ. ກອງປະຊຸມໃນຄັ້ງນີ້ແມ່ນຈັດຂຶ້ນໂດຍພາຍໃຕ້ການສະໜັບສະໜູນຈາກທາງບໍລິສັດຢາ ວີອີ ແລະ ມີຜູ້ເຂົ້າຮ່ວມທີ່ມາຈາກຫຼາຍພາກສ່ວນເຂົ້າຮ່ວມ. ກອງປະຊຸມໃນຄັ້ງນີ້ແມ່ນກໍເພື່ອສົ່ງເສີມຄວາມຮູ້ຄວາມເຂົ້າໃຈ ແລະ ທັກສະພື້ນຖານທາງດ້ານສຸຂະພາບຈິດ ໃຫ້ແກ່ບຸກຄະລາກອນການແພດ ເພື່ອໃຫ້ສາມາດຮູ້ຈັກກັບບັນຫາສຸຂະພາບຈິດ, ປະເມີນອາການເບື້ອງຕົ້ນ, ໃຫ້ຄຳແນະນຳ ແລະ ສົ່ງຕໍ່ຜູ້ປ່ວຍໄປຮັບການດູແລຈາກຜູ້ຊ່ຽວຊານຢ່າງເໝາະສົມ. ໃນໂອກາດດັ່ງກ່າວນີ້, ບັນດາຜູ້ຊ່ຽວຊານທາງດ້ານສຸຂະພາບຈິດກໍໄດ້ນຳສະເໜີ ແລະ ແລກປ່ຽນຄວາມຮູ້ໃນຫຼາຍຫົວຂໍ້ທີ່ສຳຄັນ ເຊັ່ນ ສະຖານະການສຸຂະພາບຈິດໃນສາທາລະນະລັດປະຊາທິປະໄຕປະຊາຊົນລາວ, ວຽກງານຂອງການບໍລິການສຸຂະພາບຈິດ ແລະ ການພັດທະນາວຽກງານຈາກອະດີດເຖິງປັດຈຸບັນ, ສຸຂະພາບຈິດໃນໄວເດັກ ແລະ ໄວລຸ້ນ, ກຸ່ມພະຍາດທາງອາລົມ, ກຸ່ມພະຍາດວິຕົກກັງວົນ, ຮູບແບບອາການຂອງພະຍາດຈິດ, ບັນຫາຈາກການນຳໃຊ້ສານເສບຕິດ ແລະ ການບຳບັດທາງຈິດດ້ວຍການໂອ້ລົມ. ໃນວັນທີ 20 ສິງຫາ 2026 ທີ່ຜ່ານມາ ທີ່ວັດໜອງແສງສຸວັນນະນາຄາລາມ ບ້ານນາໄຮ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ໄດ້ມີພິທີຖວາຍປັດໄຈທຳບຸນຈຳນວນ 1 ລ້ານບາດ ເຂົ້າໃນໂຄງການກໍ່ສ້າງອົງພະຍາສີສັດຕະນາກ. ໂດຍໃຫ້ກຽດກ່າວຮັບຂອງພະອາຈານປະລິນຍາເອກ ພວງປະເສີດ ພົມມາວົງ ປະທານຝ່າຍສົງ ໃນໂຄງການປະຕິສັງຂອນ ແລະ ພັດທະນາວັດເກົ່າ, ທັງເປັນປະທານໂຄງການສ້າງພະຍາສີສັດຕະນາກ ວັດໜອງແສງສຸວັນນະຄາລາມ ຂອງອົງການພຸດທະສາສະໜາສຳພັນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ທ່ານ ຫຽມ ພຸມມະຈັນ ປະທານຝ່າຍຄາລະວາດ ພ້ອມດ້ວຍຄະນະກຳມະການທີ່ກ່ຽວຂ້ອງ. ປັດໄຈຈຳນວນດັ່ງກ່າວ ແມ່ນການຮວບຮວມດ້ວຍຈິດສັດທາອັນບໍລິສຸດຂອງຄອບຄົວຜູ້ໃຈບຸນທີ່ບໍ່ປະສົງອອກນາມ, ດ້ວຍຄວາມເຫຼື້ອມໃສສັດທາຢ່າງແຮງກ້າຕໍ່ອົງພະຍານາກ. ໂຄງການກໍ່ສ້າງພະຍາສີສັດຕະນາກ ແມ່ນດຳເນີນພາຍໃຕ້ການຊີ້ນຳຂອງອົງການພຸດທະສາສະໜາສຳພັນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ໂດຍອີງໃສ່ຄວາມເຊື່ອ ແລະ ວັດທະນະທຳດັ້ງເດີມຂອງປວງຊົນລາວ ທີ່ຖືວ່າພະຍານາກຄືເຈົ້າແຫ່ງສາຍນ້ຳ, ຜູ້ປົກປັກຮັກສາຜືນແຜ່ນດິນ, ບັນດານຄວາມອຸດົມສົມບູນ ແລະ ເປັນຜູ້ປົກປັກຄຸ້ມຄອງພະພຸດທະສາສະໜາຫຼາຍຍຸກຫຼາຍສະໄໝ, ເພື່ອສ້າງໃຫ້ເປັນສັນຍະລັກ ແລະ ມິ່ງຂວັນທາງຈິດໃຈຂອງຊາດ. ຈຸດນີ້ທີ່ຈິງກໍເປັນວັດເກົ່າ, ມັນບໍ່ທັນມີຫຍັງດອກ, ແຕ່ກີ້ເປັນວັດເກົ່າ ແລ້ວມັນຢູ່ກັບສູນດາວທຽມນີ້ ຂອງວັດ ແມ່ນແຫຼະ ວັດນາໄຮ ເມືອງຫາດຊາຍຟອງ ພວກເຮົານີ້ແຫຼະ ຢູ່ທາງແຄມຂອງນີ້ນັ້ນນະ. ຕິດກັບແຄມຂອງອີກ. ແມ່ນ ຕິດກັບແຄມຂອງ ເພາະວ່ານີ້ ອັນນາກນີ້ພວກເຮົາຕັ້ງຂຶ້ນແລ້ວ ມັນເຂົ້າຂົວມິດຕະພາບແລ້ວຈະເຫັນເລີຍ ເພາະມັນສູງນີ້ ນັບທັງພື້ນພ້ອມນີ້ຈະເປັນ 25 ແມັດ. ຄະນະກຳມະການພວກເຮົາ ນອກຈາກຄະນະກຳມະການໃຫຍ່ຂອງອົງການພຸດທະສາສະໜາສຳພັນ ທັງອົງການ ຄືອົງປະທານເພິ່ນເປັນຜູ້ແຕ່ງຕັ້ງແລ້ວ, ພວກເຮົາກໍມີຄະນະກຳມະການລະດົມທຶນ ຊຶ່ງປະກອບສ່ວນຂອງຕາງໜ້າຄະນະກຳມະການສູນກາງແນວພວກເຮົາຢູ່ຕ່າງປະເທດ ແລ້ວກໍມີຄົນລາວຢູ່ຕ່າງປະເທດ ເຂົ້າມາໃນຄະນະລະດົມທຶນອັນນີ້. ກໍຖືວ່າໂຄງການນີ້ເປັນໂຄງການຂອງຄົນລາວ, ບໍ່ແມ່ນສະເພາະແຕ່ຢູ່ປະເທດ, ຢູ່ທົ່ວໂລກ ໃຫ້ມີສ່ວນຮ່ວມນຳກັນໝົດ. ທ່ານຍັງໄດ້ກ່າວຕື່ມວ່າ ໂຄງການດັ່ງກ່າວບໍ່ໄດ້ມີງົບປະມານສະເພາະ, ແຕ່ເປັນການເປີດກວ້າງໃຫ້ພຸດທະສາສະນິກະຊົນ ແລະ ມວນຊົນຜູ້ມີຈິດໃຈສັດທາທັງພາຍໃນ ແລະ ຕ່າງປະເທດ ໄດ້ຮ່ວມກັນປະກອບສ່ວນສ້າງສາຕາມກຳລັງສັດທາ, ເຊິ່ງຕະຫຼອດໄລຍະຜ່ານມາກໍໄດ້ຮັບການຮ່ວມມື ແລະ ສົມທົບທຶນເຂົ້າມາຢ່າງຕໍ່ເນື່ອງ. ທ່ານຜູ້ຊົມທີ່ເຄົາລົບ, ວັນຍຶດອຳນາດ 23 ສິງຫາ 1975 ແມ່ນວັນທີ່ມີຄວາມໝາຍສຳຄັນຫຼາຍສຳລັບປະຊາຊົນລາວທັງຊາດ, ເພາະວ່າເປັນວັນແຫ່ງໄຊຊະນະ ແມ່ນໝາກຜົນຂອງການຕໍ່ສູ້ໃນການປະຕິວັດອັນຍືດເຍື້ອຍາວນານຂອງປະຊາຊົນລາວບັນດາເຜົ່າ ພາຍໃຕ້ການນຳພາຂອງພັກປະຊາຊົນປະຕິວັດລາວ. ມັນແມ່ນໝາກຜົນທີ່ເກີດຈາກຄວາມກ້າຫານໃນການປະດິດສ້າງການນຳໃຊ້ສາມບາດຄ້ອນຍຸດທະສາດ ເພື່ອຍຶດອຳນາດການປົກຄອງໃນທົ່ວປະເທດ ແບບບົວບໍ່ໃຫ້ຊ້ຳ ນ້ຳບໍ່ໃຫ້ຂຸ່ນ. ດຶງດູດເຕົ້າໂຮມເອົາກຳລັງໄດ້ຢ່າງຫຼວງຫຼາຍໃນໝູ່ຂ້າລາຊະການ, ຊາວຄ້າຂາຍ, ພະສົງ, ສາມະເນນ, ນັບທັງນາຍ ແລະ ພົນທະຫານ, ຕຳຫຼວດ ເຂົ້າຮ່ວມຂະບວນການຕໍ່ສູ້, ເຊິ່ງຂະຫຍາຍຕົວເປັນກະແສຟອງສູງສຸດ ເຊັ່ນ ການລຸກຮືຂຶ້ນຂອງກຳມະກອນໄຟຟ້າວຽງຈັນ, ການລຸກຮືຂຶ້ນຕໍ່ສູ້ຢ່າງໝັ້ນໜຽວທົນທານຕໍ່ຂຶ້ນ, ການລຸກຮືຂຶ້ນປະກາດແຍກຕົວອອກຈາກຝ່າຍວຽງຈັນຂອງກອງທັບ 102 ມາການຕໍ່ສູ້ຂອງຂະບວນການແມ່ນສຸມໃສ່ທວງໃຫ້ຂັບໄລ່ພວກເຈົ້າໜ້າທີ່ທະຫານ ແລະ ພວກນັກສືບຂອງອາເມລິກາອອກຈາກລາວ, ທວງໃຫ້ຍຸບອົງການຢູເສດ, ສຳນັກງານອົງການຊ່ວຍເຫຼືອທາງດ້ານການທະຫານ, ເສດຖະກິດ, ການເງິນ ແລະ ເຕັກນິກຂອງອາເມລິກາ ຢູ່ວຽງຈັນ ແລະ ແຫ່ງອື່ນໆ. ກຳນົດເວລາມາເຖິງທ້າຍເດືອນສິງຫາ 1975 ກົງຈັກການປົກຄອງ ແລະ ກອງທະຫານຝ່າຍວຽງຈັນ ແຕ່ຂັ້ນແຂວງລົງເຖິງຂັ້ນຮາກຖານທົ່ວປະເທດຖືກລົບລ້າງທັງໝົດ. ອຳນາດການປົກຄອງປະຕິວັດທຸກຂັ້ນໄດ້ສ້າງຕັ້ງຂຶ້ນໃນທົ່ວປະເທດ ວັນທີ 1 ແລະ ວັນທີ 2 ທັນວາ 1975 ກອງປະຊຸມໃຫຍ່ຜູ້ແທນປະຊາຊົນທົ່ວປະເທດໄດ້ໄຂຂຶ້ນຢ່າງຄຶກຄື້ນຢູ່ນະຄອນຫຼວງວຽງຈັນ, ມີຕົວແທນຂອງບັນດາຊັ້ນຄົນ, ຊົນເຜົ່າ, ສາສະໜາ, ຜູ້ແທນຂອງບັນດາອົງການຈັດຕັ້ງມະຫາຊົນ, ຜູ້ຊົງຄຸນວຸດທິ, ປັນຍາຊົນ ແລະ ຜູ້ແທນຂອງກຳລັງປະກອບອາວຸດ ລວມ 246 ຄົນເຂົ້າຮ່ວມ. ກອງປະຊຸມໃຫຍ່ໄດ້ຕົກລົງຮັບຮອງເອົາການສະຫຼະພະລາຊະບັນລັງຂອງລາຊາທິປະໄຕ ແລະ ສ້າງຕັ້ງລະບອບສາທາລະນະລັດປະຊາຊົນຂຶ້ນແທນ, ກຳນົດເຄື່ອງໝາຍປະຈຳຊາດ, ທຸງຊາດ, ເພງຊາດ ແລະ ພາສາທາງການ. ຕົກລົງສ້າງຕັ້ງສະພາປະຊາຊົນສູງສຸດ ແລະ ລັດຖະບານສາທາລະນະລັດປະຊາທິປະໄຕປະຊາຊົນລາວ. ປະທານສຸພານຸວົງໄດ້ຮັບເລືອກຕັ້ງເປັນປະທານປະເທດ, ທັງເປັນປະທານສະພາປະຊາຊົນສູງສຸດ. ສ່ວນປະທານໄກສອນ ພົມວິຫານ ໄດ້ຮັບການເລືອກຕັ້ງເປັນນາຍົກລັດຖະມົນຕີແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ. ສິ່ງດັ່ງກ່າວເປັນປະຫວັດສາດໃນການຍຶດອຳນາດຂັ້ນສູງສຸດຂອງການປະຕິວັດລາວ, ເຊິ່ງໄດ້ຈາລຶກໄວ້ໃນປຶ້ມປະຫວັດສາດຂອງຊາດລາວ. ທ່ານຜູ້ຊົມ, ເມື່ອເວົ້າເຖິງລະເບີດທີ່ຍັງຕົກຄ້າງ ນັບຕັ້ງແຕ່ປາງສົງຄາມທີ່ສິ້ນສຸດລົງ, ແຕ່ວ່າລະເບີດນີ້ຍັງຕົກຄ້າງເປັນຈຳນວນມະຫາສານຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວຂອງພວກເຮົາ. ໃນແຕ່ລະປີຍັງມີພໍ່ແມ່ປະຊາຊົນໄດ້ຮັບຜົນກະທົບ, ບໍ່ວ່າຈະໄດ້ຮັບບາດເຈັບ ຫຼືວ່າເສຍຊີວິດ. ທີ່ສຳຄັນແມ່ນເນື້ອທີ່ທຳການຜະລິດນີ້ແມ່ນຍັງມີຈຳນວນຫຼາຍເລີຍທີ່ຍັງມີລະເບີດຕົກຄ້າງຢູ່. ເຈົ້າ, ແມ່ນແລ້ວ. ທ່ານຜູ້ຊົມ, ເຮົາມາທີ່ບົດລາຍງານກ່ຽວກັບລະເບີດທີ່ບໍ່ທັນແຕກຂອງຄະນະກຳມະການຄຸ້ມຄອງແຫ່ງຊາດ ເພື່ອແກ້ໄຂບັນຫາລະເບີດບໍ່ທັນແຕກທີ່ຕົກຄ້າງຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ໃຫ້ຮູ້ວ່າ, ອີງຕາມອັດຕາສ່ວນສະເລ່ຍຕໍ່ຫົວຄົນ, ສາທາລະນະລັດປະຊາທິປະໄຕປະຊາຊົນລາວ ຖືເປັນປະເທດທີ່ຖືກລະເບີດຖິ້ມໃສ່ໜັກໜ່ວງທີ່ສຸດໃນໂລກ. ໃນລະຫວ່າງສົງຄາມອິນໂດຈີນປີ 1964 ຫາ 1973 ສັດຕູຜູ້ຮຸກຮານໄດ້ຖິ້ມລະເບີດໃສ່ລາວຫຼາຍກວ່າ 580,000 ເທື່ອ, ລວມນ້ຳໜັກກວ່າ 2 ລ້ານໂຕນ, ມີລະເບີດຍ່ອຍກວ່າ 270 ລ້ານລູກ, ໃນນັ້ນປະມານ 80 ລ້ານລູກ ຍັງບໍ່ທັນແຕກ ແລະ ກະຈາຍຢູ່ທີ່ໃຕ້ດິນ. ຕັ້ງແຕ່ປີ 1964 ເປັນຕົ້ນມາ, ມີຜູ້ເຄາະຮ້າຍຫຼາຍກວ່າ 50,000 ກໍລະນີ ແລະ ມີຜູ້ເສຍຊີວິດ 30,000 ຄົນ, ໂດຍ 20,000 ກໍລະນີເກີດຂຶ້ນຫຼັງສົງຄາມແຕ່ປີ 1973 ເຊິ່ງ 40 ສ່ວນຮ້ອຍຂອງຜູ້ເຄາະຮ້າຍແມ່ນເດັກນ້ອຍ. ປັດຈຸບັນ 42 ເມືອງຈາກ 46 ເມືອງທຸກຍາກໃນທົ່ວປະເທດ ຍັງເປັນເຂດທີ່ມີລະເບີດບໍ່ທັນແຕກຕົກຄ້າງ, ເຊິ່ງເປັນອຸປະສັກຫຼັກຕໍ່ການດຳລົງຊີວິດ ແລະ ການພັດທະນາເສດຖະກິດສັງຄົມ. ຕັ້ງແຕ່ປີ 1994 ເປັນຕົ້ນມາ, ທ່ານຜູ້ຊົມ, ລັດຖະບານສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ສຸມໃສ່ແກ້ໄຂບັນຫາດັ່ງກ່າວຢ່າງຕໍ່ເນື່ອງ ຜ່ານແຜນຍຸດທະສາດ ເສັ້ນທາງກ້າວສູ່ຄວາມປອດໄພ ພາຍໃຕ້ການສະໜັບສະໜູນຈາກອົງການສະຫະປະຊາຊາດເພື່ອການພັດທະນາ UNDP, ບັນດາຜູ້ໃຫ້ທຶນ, ຜູ້ດຳເນີນງານເກັບກູ້ລະເບີດບໍ່ທັນແຕກ ແລະ ອົງການຈັດຕັ້ງທາງສັງຄົມ ໄດ້ຮ່ວມກັນພັດທະນາແຜນຍຸດທະສາດການໂຄສະນາສຶກສາຄວາມສ່ຽງຈາກລະເບີດບໍ່ທັນແຕກ EORE ປີ 2027 ຫາ 2030 ເພື່ອເປັນແຜນແມ່ບົດໄລຍະຍາວໃນການສ້າງຄວາມປອດໄພຊຸມຊົນທົ່ວປະເທດ. ເຈົ້າ ແລະ ພ້ອມດຽວກັນນີ້ ເວົ້າເຖິງວ່າຂະແໜງການສຶກສາ ທ່ານຜູ້ຊົມ ເຊື່ອມສານເຂົ້າກັນໃນຫຼັກສູດຂອງການຮຽນການສອນຊັ້ນປະຖົມ, ມັດທະຍົມ ແລະ ກະວິທະຍາໄລຄູ. ສ່ວນທາງດ້ານ ອັນນີ້ແມ່ນເວົ້າເລື່ອງແຜນງານເນາະ ແຜນງານ EORE ນີ້ເນາະ ໃນໄລຍະໃໝ່ 2027 ເຖິງ 2030 ນີ້ ມັນຈະເນັ້ນໃສ່ການເຊື່ອມສານບັນດາວຽກງານການສຶກສາ ເຊື່ອມສານເຂົ້າກັນຢູ່ໃນສາມຫຼັກສູດດ້ວຍກັນ ສາມພາກສ່ວນດ້ວຍກັນເນາະ ຫຼັກໆເລີຍເນາະ ຈະມີທັງຂະແໜງສຶກສາ ແລ້ວກໍມີຂະແໜງສື່ມວນຊົນ ແລະ ວັດທະນະທຳນີ້ ກໍຈະເຜີຍແຜ່ຂໍ້ມູນທາງດ້ານຄວາມຮູ້ຜ່ານທາງວິທະຍຸ, ໂທລະພາບ, ວິທະຍຸຊຸມຊົນ, ການສະແດງລະຄອນ ແລ້ວກະຫຸ່ນເຊີດ ແລະ ອັນທີສາມກໍແມ່ນອົງການຈັດຕັ້ງຊຸມຊົນ ດຶງດູດເອົາສູນກາງຊາວໜຸ່ມ, ສະຫະພັນແມ່ຍິງ ແລະ ກະເຄືອຂ່າຍອາສາສະໝັກບ້ານ ເຂົ້າຮ່ວມໃນການສື່ສານຄວາມສ່ຽງໃນເຂດຫ່າງໄກສອກຫຼີກ. ການພັດທະນາແຜນຍຸດທະສາດ EORE 2027 ເຖິງ 2030 ນີ້ ຖືວ່າເປັນບາດກ້າວທີ່ສຳຄັນໃນການປົກປ້ອງຊີວິດຂອງປະຊາຊົນ, ໂດຍສະເພາະກໍແມ່ນເດັກນ້ອຍ ຈາກອັນຕະລາຍຂອງລະເບີດທີ່ບໍ່ທັນແຕກ. ດ້ວຍຄວາມມຸ່ງມາດປາດຖະໜາຂອງທາງລັດຖະບານ ແລະ ກໍການຮ່ວມມືຈາກທຸກຝ່າຍ ຈະຊ່ວຍໃຫ້ສາທາລະນະລັດ ປະຊາທິປະໄຕ ປະຊາຊົນລາວນີ້ ສາມາດຫຼຸດຜ່ອນອຸບັດຕິເຫດຈາກລະເບີດບໍ່ທັນແຕກ ແລະ ກໍມຸ່ງສູ່ການພັດທະນາທີ່ປອດໄພ ແລະ ຍືນຍົງ. ແລະ ພ້ອມດຽວກັນນີ້ ທ່ານຜູ້ຊົມ, ທາງຄະນະນຳຂອງທາງເມືອງສອງຄອນ ເພິ່ນກໍໄດ້ລົງໄປຕິດຕາມຊ່ວຍເຫຼືອພໍ່ແມ່ປະຊາຊົນທີ່ຖືກຜົນກະທົບຈາກສະພາບນ້ຳຖ້ວມ. ໂດຍໃນເຊົ້າຂອງມື້ວັນທີ 21 ສິງຫາ 2026 ນີ້, ທ່ານ ຄຳຝັນ ອິນທະວົງ ປະທານຄະນະກຳມະການປົກຄອງຂອງເມືອງສອງຄອນ ພ້ອມດ້ວຍຄະນະນຳຂອງເມືອງ ແລະ ຄະນະກຳມະການຄຸ້ມຄອງໄພພິບັດເມືອງ ກໍໄດ້ລົງໄປພື້ນທີ່ເຂດລະຫານ້ຳ ແລະ ກໍເຂດສອງຄອນ ເພື່ອຕິດຕາມກວດກາສະພາບນ້ຳຖ້ວມ ພ້ອມທັງຮັບຮູ້ສະພາບການ ແລະ ຜົນກະທົບຕໍ່ກັບປະຊາຊົນທີ່ຢູ່ໃນເຂດພື້ນທີ່ດັ່ງກ່າວນີ້. ໃນການລົງພື້ນທີ່ເຂດສອງຄອນ, ຄະນະໄດ້ເດີນທາງດ້ວຍເຮືອຂ້າມລຳນ້ຳເຊບັງຫຽມ ເພື່ອເຂົ້າໄປເຖິງຈຸດທີ່ໄດ້ຮັບຜົນກະທົບຈາກນ້ຳຖ້ວມ. ພ້ອມນີ້ຍັງໄດ້ຢ້ຽມຢາມ, ພົບປະ ແລະ ໃຫ້ກຳລັງໃຈແກ່ປະຊາຊົນທີ່ກຳລັງປະສົບກັບໄພນ້ຳຖ້ວມໃນຄັ້ງນີ້, ໂດຍໄດ້ສອບຖາມຊີວິດການເປັນຢູ່, ຄວາມຕ້ອງການ ແລະ ບັນຫາອຸປະສັກຕ່າງໆຂອງປະຊາຊົນ, ພ້ອມທັງໄດ້ນຳເອົານ້ຳດື່ມ ແລະ ເຄື່ອງອຸປະໂພກບໍລິໂພກຈຳນວນໜຶ່ງ ໄປມອບໃຫ້ເພື່ອບັນເທົາທຸກຊ່ວຍເຫຼືອໃນເບື້ອງຕົ້ນ. ການລົງພື້ນທີ່ໃນຄັ້ງນີ້ສະແດງເຖິງຄວາມເອົາໃຈໃສ່ຂອງການນຳເມືອງ ແລະ ຄະນະຄຸ້ມຄອງໄພພິບັດ ໃນການຕິດຕາມສະພາບການຢ່າງໃກ້ຊິດ, ກຽມພ້ອມຮັບມືກັບສະຖານະການ ແລະ ໃຫ້ການຊ່ວຍເຫຼືອປະຊາຊົນຢ່າງທັນເວລາ ເພື່ອຫຼຸດຜ່ອນຜົນກະທົບຈາກໄພນ້ຳຖ້ວມ. ທ່ານຜູ້ຊົມ, ນອກຈາກນັ້ນ, ປະຊາຊົນຈຳນວນ 507 ຫຼັງຄາເຮືອນຢູ່ທີ່ເມືອງຊົນນະບູລີ ກໍໄດ້ຮັບຜົນກະທົບຈາກໄພພິບັດນ້ຳຖ້ວມເຊັ່ນດຽວກັນ. ໃນລະຫວ່າງວັນທີ 18 ຫາ 21 ສິງຫາ 2026 ທີ່ຜ່ານມາ, ທ່ານຜູ້ຊົມ, ເນື່ອງຈາກສະພາບຝົນຕົກໜັກຫຼາຍວັນຕິດຕໍ່ກັນ ບວກກັບແມ່ນ້ຳເຊຊັງຊ້ອຍ ແລະ ແມ່ນ້ຳເຊບັງຫຽມເພີ່ມຂຶ້ນສູງຢ່າງໄວວາ, ຈຶ່ງເຮັດໃຫ້ມີນ້ຳໄຫຼເຂົ້າເຮືອນຊານບ້ານຊ່ອງ, ຖະໜົນຫົນທາງ, ໄຮ່ນາ, ຮົ້ວສວນຂອງພໍ່ແມ່ປະຊາຊົນໃນເຂດພື້ນທີ່ຕ່ຳ, ໂດຍສະເພາະປະຊາຊົນທີ່ອາໄສຢູ່ຕາມລຽບແຄມນ້ຳເຊຊັງຊ້ອຍ ແລະ ເຊບັງຫຽມ ໄດ້ຮັບຜົນກະທົບຈາກໄພພິບັດດັ່ງກ່າວ, ເຊິ່ງຄະນະນຳຂັ້ນບ້ານ ແລະ ອົງການປົກຄອງຕາແສງ, ອົງການປົກຄອງບ້ານ ແລະ ພາກສ່ວນທີ່ກ່ຽວຂ້ອງ ກໍໄດ້ຮີບຮ້ອນລົງຕິດຕາມສະພາບການດັ່ງກ່າວຢ່າງໃກ້ຊິດ, ພ້ອມທັງໄດ້ປະສານສົມທົບກັບກຳລັງອາສາສະໝັກຊາວໜຸ່ມຕະລຸມບອນ, ປກຊ, ປກສ ແລະ ຫ້ອງການອ້ອມຂ້າງເມືອງ ນຳກຳລັງລົງຊ່ວຍເຫຼືອປະຊາຊົນຍົກຍ້າຍເຄື່ອງຂອງ, ພາຫະນະ, ວັດຖຸ, ສັດລ້ຽງ ໄປບ່ອນທີ່ໄດ້ຮັບຄວາມປອດໄພຢ່າງໄວວາ ແລະ ຈັດຕັ້ງກຳລັງພົນ, ພາຫະນະ ເພື່ອຕິດຕາມສະພາບການລະດັບນ້ຳຢ່າງໃກ້ຊິດຕະຫຼອດ 24 ຊົ່ວໂມງ. ເຈົ້າ ແລະ ພ້ອມດຽວກັນນີ້ກໍໄດ້ມີການອອກແຈ້ງການໃຫ້ກັບບັນດາພໍ່ແມ່ປະຊາຊົນພາຍໃນບ້ານທີ່ຢູ່ໃນຂອບເຂດພື້ນທີ່ທີ່ມີຄວາມສ່ຽງນີ້ ໃຫ້ເອົາໃຈໃສ່ໃນການເຝົ້າລະວັງຕິດຕາມລະດັບນ້ຳ ແລະ ກໍໃຫ້ມີການຍົກຍ້າຍສິ່ງຂອງ, ພາຫະນະ, ສັດລ້ຽງອື່ນໆ ໃຫ້ໄປໄວ້ບ່ອນທີ່ປອດໄພ, ກຽມພ້ອມຮັບມືເຕັມທີ່ກັບໄພພິບັດໃນຄັ້ງນີ້ ເພື່ອບໍ່ໃຫ້ເກີດມີຜົນເສຍຫາຍຫຼາຍ. ມາຮອດປັດຈຸບັນນີ້ ໃນທົ່ວເມືອງຊະນະບູລີນີ້ ມີທັງໝົດແມ່ນຫ້າບ້ານທີ່ໄດ້ຮັບຜົນກະທົບຈາກສະພາບນ້ຳຖ້ວມ. ໃນນັ້ນກໍປະກອບມີບ້ານທ່າຄຳເຫຼື້ອມ, ກອງປະທຸມວັນ, ບ້ານດອນຍາໂນງ, ບ້ານໂຄກຫົວຊ້າງ ແລະ ບ້ານເມືອງໂຮງ, ລວມທັງໝົດມີ 507 ຫຼັງຄາເຮືອນ, ມີ 602 ຄອບຄົວ, ມີພົນລະເມືອງແມ່ນ 2,910 ຄົນ ທີ່ໄດ້ຮັບຜົນກະທົບຈາກເຫດການນ້ຳຖ້ວມໃນເທື່ອນີ້. ເລຂາພັກແຂວງ, ປະທານສະພາປະຊາຊົນແຂວງສະຫວັນນະເຂດ ລົງຕິດຕາມສະພາບນ້ຳຖ້ວມຢູ່ທີ່ເມືອງພີນ. ຕອນບ່າຍວັນທີ 19 ສິງຫາ 2026 ທ່ານ ບຸນໂຈມ ບຸນປະເສີດ ກຳມະການສູນກາງພັກ, ເລຂາພັກແຂວງ, ປະທານສະພາປະຊາຊົນແຂວງສະຫວັນນະເຂດ ພ້ອມການນຳພະແນກການກົມກອງອ້ອມຂ້າງ ໄດ້ລົງເຄື່ອນໄຫວຕິດຕາມກວດກາພື້ນທີ່ທີ່ໄດ້ຮັບຜົນກະທົບຈາກໄພພິບັດນ້ຳຖ້ວມຢູ່ເມືອງພີນ. ໃນເບື້ອງຕົ້ນແມ່ນໄດ້ໄປຢ້ຽມຢາມເບິ່ງຈຸດທີ່ມີນ້ຳຖ້ວມລັດເສັ້ນທາງທີ່ບ້ານກອຍ, ເຊິ່ງປະຊາຊົນໃນບາງຈຸດຂອງບ້ານແມ່ນບໍ່ສາມາດທ່ຽວທາງໄປມາໄດ້. ພາຍໃນບ້ານກອຍກໍໄດ້ມີຈຸດກຳນົດພື້ນທີ່ພັກເຊົາຊົ່ວຄາວຢູ່ທີ່ຈຸດໂຮງຮຽນປະຖົມຂອງບ້ານ ເພື່ອຮອງຮັບປະຊາຊົນຜູ້ທີ່ໄດ້ຮັບຜົນກະທົບຈາກໄພພິບັດນ້ຳຖ້ວມໃນຄັ້ງນີ້. ຈາກນັ້ນທ່ານ ບຸນໂຈມ ບຸນປະເສີດ ພ້ອມຄະນະຍັງໄດ້ເດີນທາງໄປຕິດຕາມ ແລະ ກວດກາເບິ່ງລະດັບນ້ຳຕາມຈຸດທີ່ມີນ້ຳຖ້ວມ ແລະ ໄຫຼເຂົ້າບ້ານເຮືອນຂອງປະຊາຊົນບ້ານພີນ ທີ່ໄດ້ຮັບຜົນກະທົບຈາກສາຍນ້ຳເຊໂຈນ ໄຫຼຊຸເຂົ້າເຮືອນຊານບ້ານຊ່ອງຂອງປະຊາຊົນ, ພ້ອມທັງແນະນຳພາກສ່ວນຢູ່ທ້ອງຖິ່ນໃຫ້ເຝົ້າລະວັງຢ່າງໃກ້ຊິດ ແລະ ກຽມພ້ອມໃນການຊ່ວຍເຫຼືອ ແລະ ເຄື່ອນຍ້າຍປະຊາຊົນ, ວັດຖຸສິ່ງຂອງ ແລະ ຊັບສິນມີຄ່າໄປຢູ່ບ່ອນທີ່ປອດໄພ. ໃນໂອກາດລົງໄປຕິດຕາມ ແລະ ກວດກາສະພາບນ້ຳຖ້ວມຢູ່ເມືອງພີນໃນຄັ້ງນີ້, ທ່ານ ບຸນໂຈມ ບຸນປະເສີດ ເລຂາຄະນະບໍລິຫານງານພັກແຂວງ, ປະທານສະພາປະຊາຊົນແຂວງ ພ້ອມດ້ວຍຄະນະ ຍັງໄດ້ມອບເຄື່ອງຊ່ວຍເຫຼືອບັນເທົາທຸກ ປະເພດເຄື່ອງອຸປະໂພກບໍລິໂພກ ໃຫ້ແກ່ການນຳຂອງເມືອງພີນ ເພື່ອນຳໄປມອບຕໍ່ໃຫ້ກັບພໍ່ແມ່ປະຊາຊົນ ຜູ້ທີ່ໄດ້ຮັບຜົນກະທົບຈາກໄພພິບັດນ້ຳຖ້ວມ ຢູ່ບັນດາບ້ານຕ່າງໆຢ່າງທົ່ວເຖິງ. ແຂວງສະຫວັນນະເຂດໄດ້ມີການປະກາດຕາແສງດົງເຫັນຂອງເມືອງອາດສະພັງທອງ ເປັນຕາແສງທຳອິດຂອງເມືອງ, ໂດຍມີ 11 ບ້ານທີ່ຂຶ້ນກັບ. ທ່ານປະລິນຍາເອກ ສຸດສົມພອນ ອະໂນໄທ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງອາດສະພັງທອງ, ຫົວໜ້າຄະນະສະມາຊິກສະພາປະຊາຊົນແຂວງຊຸດທີ 5 ປະຈຳເຂດເລືອກຕັ້ງເມືອງອາດສະພັງທອງ ກ່າວຕ້ອນຮັບແຂກວ່າ ຕາແສງດົງເຫັນຕັ້ງຢູ່ໃນຕົວເມືອງອາດສະພັງທອງ, ມີເສັ້ນທາງເລກ 9 ຜ່ານ, ມີ 11 ບ້ານຂຶ້ນກັບ. ການປະກາດຕາແສງຄັ້ງນີ້ແມ່ນການປະຕິບັດແນວທາງນະໂຍບາຍອັນຖືກຕ້ອງຂອງພັກລັດໃນໄລຍະໃໝ່, ປະຕິບັດຕາມລັດຖະທຳມະນູນແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ກົດໝາຍການປົກຄອງທ້ອງຖິ່ນ ແລະ ບັນດາມະຕິຄຳສັ່ງຈາກຂັ້ນເທິງ. ພາຍຫຼັງການປະກາດຕາແສງໃນຄັ້ງນີ້, ຄະນະພັກ, ຄະນະກຳມະການປົກຄອງເມືອງ, ຄະນະກຳມະການປົກຄອງຕາແສງ ຈະໄດ້ສົມທົບປະສານພົວພັນກັບອົງການຈັດຕັ້ງພັກລັດ ເພື່ອປະຕິບັດໜ້າທີ່ຕາມພາລະບົດບາດຂອງຕາແສງ ໂດຍພື້ນຖານຕາມກົດໝາຍ ແລະ ລະບຽບການຕ່າງໆໃນການປົກຄອງການພັດທະນາ. ທ່ານ ເນດຄຳ ສຸດທະລັກ ຮອງເລຂາພັກເມືອງ, ປະທານຄະນະກຳມະການປົກຄອງເມືອງອາດສະພັງທອງ ລາຍງານການກະກຽມຄວາມພ້ອມຮອບດ້ານໃນການປະກາດຕາແສງດົງເຫັນ, ເຊິ່ງນອນໃນສີ່ຕາແສງຂອງເມືອງ, ມີສຳນັກງານຕັ້ງຢູ່ບ້ານຕະບອງເພັດ, ມີເນື້ອທີ່ 15,231 ເຮັກຕາ, ມີ 11 ບ້ານຂຶ້ນກັບ, ລວມມີບ້ານດົງເຫັນ, ໜອງປາກຊ່ອງ, ຕະບອງເພັດ, ນາສະຫວ່າງ, ດອນປ່າໄລ່, ສະພັງແກ້ວ, ສາມັກຄີໄຊ, ໜອງໃສ, ປ່າໄລ່, ໂພນງອຍ ແລະ ບ້ານດົງກິໂລ, ມີພົນລະເມືອງ 14,219 ຄົນ, ຍິງ 7,093 ຄົນ, ມີ 2,282 ຄອບຄົວ, 2,665 ຫຼັງຄາເຮືອນ, ປະກອບມີສອງເຜົ່າຄື ເຜົ່າລາວກວມ 75 ສ່ວນຮ້ອຍ ແລະ ເຜົ່າມັງກອງ 25 ສ່ວນຮ້ອຍ, ປະຊາຊົນ 80 ສ່ວນຮ້ອຍ ເຮັດການຜະລິດກະສິກຳ 10 ສ່ວນຮ້ອຍ ເຮັດອາຊີບຄ້າຂາຍ ແລະ ອີກ 10 ສ່ວນຮ້ອຍ ອາຊີບພະນັກງານ. ຕາແສງດົງເຫັນ ມີພະນັກງານ 13 ທ່ານ, ຍິງສອງທ່ານ, ພະນັກງານລັດຖະກອນສີ່ທ່ານ, ຍິງສອງທ່ານ, ທະຫານສາມທ່ານ, ຕຳຫຼວດໜຶ່ງທ່ານ, ເລຂາໜ່ວຍພັກຊ່ວຍວຽກຕາແສງຫ້າທ່ານ. ຕາແສງດົງເຫັນ ແມ່ນອົງຄະນະພັກຮາກຖານໜຶ່ງ, ປະກອບມີ 11 ໜ່ວຍພັກຂຶ້ນກັບ, ມີສະມາຊິກພັກ ທັງໝົດ 202 ສະຫາຍ, ຍິງ 66 ສະຫາຍ. ໃນພິທີໄດ້ຜ່ານຂໍ້ຕົກລົງໃນການປະກອບບຸກຄະລາກອນກົງຈັກຂອງຕາແສງ, ເຊິ່ງຄະນະກຳມະການປົກຄອງແຂວງຕົກລົງແຕ່ງຕັ້ງທ່ານ ຫົງສາຄຳ ສານທະຈັກ ເປັນເລຂາອົງຄະນະພັກຮາກຖານຕາແສງ, ທັງເປັນປະທານຄະນະກຳມະການປົກຄອງຕາແສງດົງເຫັນ, ທ່ານພັນໂທ ສີໄຮ ໃບບົວທອງ ເປັນຮອງເລຂາ, ທັງເປັນຮອງປະທານຄະນະກຳມະການປົກຄອງຕາແສງ, ທ່ານນາງ ສີຄູນ ແວວມະນີ ເປັນຮອງປະທານຄະນະກຳມະການປົກຄອງຕາແສງ, ທ່ານນາງ ບຸນຍັງ ສາຍສຳພັນ ແລະ ທ່ານ ວຸນປະສົງ ດວງປັນຍາ ເປັນກຳມະການຄະນະພັກ, ມອບມະຕິຕົກລົງໂດຍທ່ານນາງ ດາວອນ ໄຊສຸລຽນ. ພ້ອມນີ້ກໍໄດ້ມອບມະຕິສ້າງຕັ້ງຕາແສງດົງເຫັນ ພ້ອມກາປະທັບ ທັງວຽກພັກ ແລະ ວຽກລັດ ໃຫ້ເລຂາພັກເມືອງ ແລະ ປະທານຄະນະກຳມະການປົກຄອງເມືອງ ພ້ອມເງິນຊຸກຍູ້ 90 ລ້ານກີບ. ໃນໂອກາດດຽວກັນ, ເນື່ອງຈາກໄລຍະນີ້ເກີດມີຝົນຕົກຕິດຕໍ່ກັນຫຼາຍວັນ, ຫຼາຍບ້ານຂອງເມືອງອາດສະພັງທອງກໍໄດ້ຮັບຜົນກະທົບ, ທາງການນຳແຂວງກໍໄດ້ມອບເຄື່ອງອຸປະໂພກບໍລິໂພກ ແລະ ເງິນສົດ 50 ລ້ານກີບໃຫ້ເມືອງ ເພື່ອນຳໄປແຈກຢາຍພິເສດ. ທາງການນຳແຂວງກໍໄດ້ມອບໃຫ້ຄອບຄົວຜູ້ເສຍຊີວິດເພດຊາຍໜຶ່ງຄົນ, ປະຊາຊົນບ້ານດົງເຫັນຈົມນ້ຳເສຍຊີວິດ. ຮອງຫົວໜ້າສະຖາບັນການເມືອງ ແລະ ການປົກຄອງແຫ່ງຊາດ ພົບປະຢ້ຽມຢາມພະນັກງານຫຼັກແຫຼ່ງເມືອງນາໝໍ້ ແຂວງອຸດົມໄຊ. ໃນໂອກາດນີ້, ທ່ານ ຄຳຈັນ ເລົ່າຈືແບ້ງ ຮອງເລຂາພັກເມືອງ, ປະທານຄະນະກຳມະການປົກຄອງເມືອງນາໝໍ້ ໄດ້ຂຶ້ນລາຍງານສະພາບຈຸດພິເສດຂອງເມືອງນາໝໍ້, ສະພາບທີ່ຕັ້ງພູມສັນຖານ, ບັນດາທ່າແຮງເສດຖະກິດ, ການລົງທຶນ, ວັດທະນະທຳ ແລະ ວຽກງານການເມືອງ, ນຳສະເໜີບາງບັນຫາທີ່ຍັງຄ້າງຄາໃນການຈັດຕັ້ງປະຕິບັດພາຍໃນເມືອງນາໝໍ້ ໃຫ້ທ່ານຮອງຫົວໜ້າສະຖາບັນການເມືອງ ແລະ ການປົກຄອງແຫ່ງຊາດໄດ້ຮັບຮູ້. ໃນໂອກາດດຽວກັນນີ້, ທ່ານຮອງສາດສະດາຈານ ປະລິນຍາເອກ ດາວສະຫວັນ ເຄືອມີໄຊ ກຳມະການສຳຮອງສູນກາງພັກ, ຮອງຫົວໜ້າສະຖາບັນການເມືອງ ແລະ ການປົກຄອງແຫ່ງຊາດ ກໍໄດ້ໃຫ້ກຽດກ່າວພົບປະແລກປ່ຽນໂອ້ລົມຕໍ່ພະນັກງານຫຼັກແຫຼ່ງເມືອງນາໝໍ້. ກ່ອນອື່ນໄດ້ກ່າວສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນງານຂອງເມືອງ, ໄດ້ຍົກສະພາບການປ່ຽນແປງຂອງໂລກພາກພື້ນສາກົນ ແລະ ສະພາບການປ່ຽນແປງພາຍໃນປະເທດເຮົາ ດ້ານເສດຖະກິດໃນປັດຈຸບັນ, ສິ່ງທ້າທາຍຕ່າງໆ ໃຫ້ພະນັກງານໄດ້ຮັບຮູ້. ທ່ານຍັງໄດ້ເນັ້ນໜັກໃຫ້ສືບຕໍ່ເຮັດໜ້າທີ່ເຊື່ອມຊຶມການເມືອງແນວຄິດໃຫ້ພະນັກງານ, ສະມາຊິກພັກ ແລະ ພໍ່ແມ່ປະຊາຊົນບັນດາເຜົ່າ ໃຫ້ມີຄວາມເຂົ້າໃຈເລິກເຊິ່ງ ໂດຍໃຊ້ຫຼາຍຮູບການ, ຫຼາຍຮູບແບບ, ເຊື່ອມຊຶມໃຫ້ສອດຄ່ອງຕາມສະພາບຕົວຈິງ, ຖືກຕາມຂົງເຂດວຽກງານ, ພ້ອມກັນນຳເອົາແນວທາງນະໂຍບາຍຂອງພັກລັດເຜີຍແຜ່ ແລະ ແນະນຳໃຫ້ກົມກອງປະຊາຊົນຢ່າງລະອຽດກວ່າເກົ່າ, ປັບປຸງວິທີເຮັດວຽກ, ວິທີນຳພາ, ບໍລິຫານວຽກງານໃຫ້ສອດຄ່ອງກັບສະພາບການປ່ຽນແປງໃໝ່ໃນໄລຍະໃໝ່, ຕາມມະຕິຕ່າງໆວາງອອກ, ກວດກາຕິດຕາມ, ຮັບຜິດຊອບ, ກຳໃຫ້ໄດ້ພາລະບົດບາດໜ້າທີ່ລະອຽດ, ຍຶດໝັ້ນຖືກຕາມແນວທາງນະໂຍບາຍວາງອອກໃຫ້ໜັກແໜ້ນ, ຊຸກຍູ້ວຽກງານຮາກຖານຕາແສງບ້ານໃຫ້ຖືກຕ້ອງສອດຄ່ອງກັບສະພາບຕົວຈິງ ແລະ ມີຄວາມເຂັ້ມແຂງຂຶ້ນກວ່າເກົ່າ, ເພື່ອເຮັດໃຫ້ວຽກງານຮອບດ້ານຂອງເມືອງໄດ້ຮັບການພັດທະນາເທື່ອລະກ້າວ. ພິທີມອບຮັບປ້າຍກາໝາຍສິນຄ້າໜຶ່ງເມືອງໜຶ່ງຜະລິດຕະພັນ ຫຼື ສິນຄ້າໂອດອບ ໃຫ້ກັບທາງເມືອງແປກ ແຂວງຊຽງຂວາງ. ໃນພິທີ ຄະນະຮັບຜິດຊອບໄດ້ຜ່ານຂໍ້ຕົກລົງຂອງກະຊວງອຸດສາຫະກຳ ແລະ ການຄ້າ, ກົມສົ່ງເສີມວິສາຫະກິດ, ຈຸລະວິສາຫະກິດຂະໜາດນ້ອຍ, ຂະໜາດກາງ MSME ເລກທີ 632 ອດ ລົງວັນທີ 17 ທັນວາ 2025 ແລະ ສະບັບເລກທີ 0445, 0447 ແລະ 0448 ອດ ມ ລົງວັນທີ 18 ມີນາ 2026 ວ່າດ້ວຍການອະນຸມັດໃຫ້ກຳນົດໃຊ້ກາໝາຍໜຶ່ງເມືອງໜຶ່ງຜະລິດຕະພັນໂອດອບແຫ່ງຊາດ ສຳລັບຜະລິດຕະພັນທີ່ໄດ້ຮັບໃບບຸລິມະສິດນຳໃຊ້ກາໝາຍໂອດອບໃນຄັ້ງນີ້ ປະກອບມີສາມຫົວໜ່ວຍວິສາຫະກິດຄື ວິສາຫະກິດສ່ວນບຸກຄົນສະບູບ້ານມອນ ຢາພື້ນເມືອງສະໝຸນໄພ ຕັ້ງຢູ່ບ້ານໂພນສະຫວັນກາງ ເມືອງແປກ ແຂວງຊຽງຂວາງ. ວິສາຫະກິດສ່ວນບຸກຄົນ ນາງດວງມາລາ ທໍ່ ປຸງແຕ່ງຊາພູສັນ ຜະລິດເຄື່ອງດື່ມ, ນ້ຳດື່ມ, ຢາພື້ນເມືອງ ຕັ້ງຢູ່ບ້ານສີໂພນໄຊ ເມືອງແປກ ແຂວງຊຽງຂວາງ. ສະຫະກອນຜະລິດຊາເມືອງແປກ ແຂວງຊຽງຂວາງ ຕັ້ງຢູ່ບ້ານໂພນ ເມືອງແປກ ແຂວງຊຽງຂວາງ. ໂອກາດນີ້ ຄະນະປະທານ ແລະ ແຂກທີ່ເຂົ້າຮ່ວມໄດ້ພ້ອມກັນປະກອບຄຳຄິດຄຳເຫັນ, ທົບທວນ ແລະ ສະຫຼຸບຜົນການຈັດຕັ້ງປະຕິບັດງານສົ່ງເສີມ ແລະ ປະເມີນຄຸນນະພາບຜະລິດຕະພັນສິນຄ້າໂອດອບປະຈຳປີ 2025 ພ້ອມທັງວາງທິດທາງແຜນການກິດຈະກຳ ແລະ ແຜນການສືບຕໍ່ໃນໄລຍະປີ 2026. ຜ່ານການປະເມີນ ແລະ ຈັດຕັ້ງປະຕິບັດຜະລິດຕະພັນໃນທົ່ວເມືອງແປກ ປັດຈຸບັນມີຜະລິດຕະພັນສິນຄ້າທີ່ໄດ້ຮັບກາໝາຍໂອດອບແຫ່ງຊາດ ລວມທັງໝົດມີ 13 ປະເພດ, 13 ຫົວໜ່ວຍ, ປະກອບມີ 10 ຫົວໜ່ວຍຜະລິດຕະພັນ ຜະລິດ ແລະ ສາມຫົວໜ່ວຍຜະລິດຕະພັນບໍລິການ. ການມອບໃບບຸລິມະສິດໂອດອບໃນຄັ້ງນີ້ ເປັນການຢັ້ງຢືນເຖິງຄຸນນະພາບມາດຕະຖານ ແລະ ເປັນການສົ່ງເສີມພູມປັນຍາທ້ອງຖິ່ນ ເພື່ອຍົກລະດັບຜະລິດຕະພັນໃຫ້ສາມາດຂະຫຍາຍຕະຫຼາດ, ວາງຈຳໜ່າຍໄດ້ທັງພາຍໃນ ແລະ ຕ່າງປະເທດ, ສ້າງອາຊີບ ແລະ ລາຍຮັບທີ່ໝັ້ນຄົງໃຫ້ກັບປະຊາຊົນໃນທ້ອງຖິ່ນຢ່າງຍືນຍົງ. ທ່ານຜູ້ຊົມ, ປະທານມູນນິທິຍ່າຫຼານໄດ້ມອບເງິນສົດ ແລະ ເຄື່ອງອຸປະໂພກບໍລິໂພກຈຳນວນໜຶ່ງໃຫ້ແກ່ຜູ້ທີ່ປະສົບໄພນ້ຳຖ້ວມຢູ່ທີ່ແຂວງຫຼວງນ້ຳທາ. ເພື່ອເຫັນໄດ້ເຖິງຄວາມສຳຄັນຂອງປະຊາຊົນຊາວແຂວງຫຼວງນ້ຳທາ, ເວົ້າລວມ, ເວົ້າສະເພາະປະຊາຊົນສອງບ້ານຄື ບ້ານນ້ຳດີ ແລະ ບ້ານປ່າປົວະ, ຕາແສງທົ່ງອົມ, ເມືອງ ແລະ ແຂວງຫຼວງນ້ຳທາ ທີ່ໄດ້ຮັບຜົນກະທົບໄພພິບັດນ້ຳຖ້ວມໃນຄັ້ງວັນທີ 11 ສິງຫາ 2026 ຜ່ານມາ. ມາໃນວັນທີ 19 ສິງຫາ 2026 ທ່ານນາງ ສົມວິໄລວົງ ສຸຂະວົງ ປະທານມູນນິທິຍ່າຫຼານ ພ້ອມດ້ວຍທ່ານ ວຽງສະຫວັດ ສີພັນດອນ ອະດີດເຈົ້າແຂວງແຂວງຫຼວງນ້ຳທາ ແລະ ທີມງານມູນນິທິຍ່າຫຼານ ໄດ້ນຳເອົາເຂົ້າສານມາມອບໃຫ້ປະຊາຊົນບ້ານນ້ຳດີ ແລະ ບ້ານປ່າປົວະ ຈຳນວນ 5 ໂຕນ, ນ້ຳດື່ມ 200 ແພັກ ແລະ ໄຂ່ໄກ່ 120 ແຕະ. ໃນນັ້ນເຂົ້າສານຈຳນວນ 5 ໂຕນ ຈະແບ່ງໃຫ້ປະຊາຊົນບ້ານນ້ຳດີ 3 ໂຕນ, ບ້ານປ່າປົວະ 2 ໂຕນ, ນ້ຳດື່ມຈຳນວນ 200 ແພັກ ບ້ານລະ 100 ແພັກ, ໄຂ່ໄກ່ 120 ແຕະ ບ້ານລະ 60 ແຕະ, ພ້ອມທັງມອບເງິນສົດຈຳນວນ 18 ລ້ານກີບ ໃຫ້ຫົກຄອບຄົວພາຍໃນບ້ານນ້ຳດີທີ່ຖືກຜົນກະທົບໜັກ ຄອບຄົວລະ 3 ລ້ານກີບ. ກ່າວມອບໂດຍປະທານມູນນິທິຍ່າຫຼານ, ຮັບໂດຍປະທານບ້ານ ແລະ ປະຊາຊົນທີ່ໄດ້ຮັບຜົນກະທົບທັງສອງບ້ານ, ໂດຍມີຮອງປະທານຄະນະກຳມະການປົກຄອງແຂວງ, ເມືອງ, ພະແນກການທີ່ກ່ຽວຂ້ອງ ພ້ອມດ້ວຍປະທານຄະນະຕາແສງເຂົ້າຮ່ວມ. ພ້ອມນັ້ນ, ປະທານມູນນິທິຍ່າຫຼານ ພ້ອມດ້ວຍທ່ານ ວຽງສະຫວັດ ສີພັນດອນ ອະດີດເຈົ້າແຂວງແຂວງຫຼວງນ້ຳທາ ແລະ ທີມງານ ກໍໄດ້ໄປຢ້ຽມຢາມເບິ່ງຈຸດທີ່ໄດ້ຮັບຜົນກະທົບໜັກຢູ່ທີ່ຕາດນ້ຳດີຕື່ມອີກ. ໄດ້ມີກອງປະຊຸມກ່ຽວກັບການສະເໜີ ແລະ ຂໍ້ຈຳກັດກໍ່ສ້າງເສັ້ນທາງເຂົ້າອອກຕອນດິນຂອງປະຊາຊົນທີ່ຢູ່ລຽບຕາມເສັ້ນທາງເລກທີ 2501 ທາງໄປຕາດກວາງຊີ ຫຼວງພະບາງ. ໃນວາລະກອງປະຊຸມວິຊາການໄດ້ນຳສະເໜີສະພາບການຄຸ້ມຄອງການກໍ່ສ້າງທາງເຂົ້າອອກຕາດິນໃນເຂດດັ່ງກ່າວໃນໄລຍະຜ່ານມາ, ພ້ອມທັງສະເໜີແບບກໍ່ສ້າງ, ຂໍ້ກຳນົດ, ວິທີການປະກອບເອກະສານ ແລະ ແນວທາງການກວດກາຕິດຕາມ. ຈາກນັ້ນກໍໄດ້ເປີດໂອກາດໃຫ້ບັນດາແຕ່ລະພາກສ່ວນເຂົ້າຮ່ວມກອງປະຊຸມໄດ້ຄົ້ນຄວ້າ, ປຶກສາຫາລື ແລະ ຄຳສະເໜີຄຳເຫັນຕໍ່ເນື້ອໃນດັ່ງກ່າວ. ພາຍຫຼັງການປຶກສາຫາລືຢ່າງຮອບດ້ານ, ກອງປະຊຸມໄດ້ຕົກລົງເປັນເອກະພາບເຫັນດີໃຫ້ນຳໃຊ້ແບບກໍ່ສ້າງທາງເຂົ້າອອກຕອນດິນ ທີ່ຫ້ອງການໂຍທາທິການນະຄອນຫຼວງພະບາງ ນຳສະເໜີແບບອ້າງອີງຮ່ວມກັນ, ໂດຍການກໍ່ສ້າງຕ້ອງຄຳນຶງເຖິງຂະໜາດ, ຮູບແບບ ແລະ ລະບົບລະບາຍນ້ຳ ແລະ ຄວາມປອດໄພໃນການສັນຈອນ. ຕາມແບບຂໍ້ກຳນົດທີ່ກຳນົດໃຫ້ເຈົ້າຂອງຕອນດິນທີ່ມີຈຸດປະສົງການກໍ່ສ້າງ ຫຼື ປັບປຸງທາງເຂົ້າອອກ ປະກອບເອກະສານຕາມລາຍການ ແລະ ແບບຟອມທີ່ໄດ້ກຳນົດ, ໂດຍສາມາດຍື່ນເອກະສານຜ່ານບ້ານ ແລະ ຕາແສງ ເພື່ອກວດກາຂັ້ນຕອນ ກ່ອນສົ່ງຕໍ່ໃຫ້ພາກສ່ວນວິຊາການພິຈາລະນາຕາມຂັ້ນຕອນ. ເຫັນດີໃນການກໍ່ສ້າງທາງເຂົ້າອອກຕອນດິນ ດຳເນີນການພາຍຫຼັງໄດ້ຮັບພິຈາລະນາ ຫຼື ອະນຸຍາດຕາມຂັ້ນຕອນ, ຕ້ອງກໍ່ສ້າງຕາມແບບ ແລະ ຂໍ້ກຳນົດທີ່ໄດ້ກຳນົດໄວ້ ໂດຍບໍ່ໃຫ້ກະທົບຕໍ່ແນວທາງ, ລະບົບລະບາຍນ້ຳ, ເຂດທາງ ແລະ ຄວາມປອດໄພຂອງຜູ້ສັນຈອນ. ການອອກອະນຸຍາດກໍ່ສ້າງທາງເຂົ້າອອກຕອນດິນ ແມ່ນມອບໃຫ້ຕາແສງເປັນຜູ້ອະນຸມັດຕາມແບບທີ່ຫ້ອງການໂຍທາທິການແຂວງນະຄອນຫຼວງພະບາງກຳນົດໃຫ້, ພ້ອມທັງເກັບຄ່າທຳນຽມການອະນຸຍາດຕາມລະບຽບການຂອງກະຊວງການເງິນວາງອອກ. ໃຫ້ຕາແສງ ແລະ ບັນດາບ້ານຢູ່ລຽບຕາມເສັ້ນທາງເລກທີ 2501 ຊ່ວຍເຜີຍແຜ່ແບບຂໍ້ກຳນົດ ແລະ ຂັ້ນຕອນການປະກອບເອກະສານໃຫ້ປະຊາຊົນຮັບຊາບ, ພ້ອມທັງກວດກາໃນເບື້ອງຕົ້ນ ແລະ ແຈ້ງໃຫ້ພາກສ່ວນວິຊາການຊາບ. ເມື່ອພົບການກໍ່ສ້າງທີ່ບໍ່ຖືກຕາມແບບ ຫຼື ຂໍ້ກຳນົດ, ໃຫ້ຫ້ອງການໂຍທາທິການ ຂົນສົ່ງແຂວງ ຫຼື ນະຄອນ ປະສານງານກັບຕາແສງ ແລະ ບັນດາບ້ານໃນການກວດກາຕິດຕາມການກໍ່ສ້າງຕາມຄວາມເໝາະສົມ, ໂດຍເນັ້ນການກໍ່ສ້າງໃຫ້ຖືກແບບ, ຖືກຂະໜາດ ແລະ ບໍ່ໃຫ້ກີດຂວາງທາງລະບາຍນ້ຳ ຫຼື ສົ່ງຜົນກະທົບຕໍ່ການສັນຈອນ. ຫຼັງຈາກນັ້ນກໍໄດ້ລົງບົດບັນທຶກຮ່ວມກັນ ເພື່ອເປັນເອກະສານອ້າງອີງ. ພາຍຫຼັງສຳເລັດ, ຫົວໜ້າຫ້ອງການໂຍທາທິການ ແລະ ຂົນສົ່ງນະຄອນຫຼວງພະບາງ ພ້ອມດ້ວຍວິຊາການຂອງແຂວງ, ນະຄອນ ກໍໄດ້ລົງສຳຫຼວດເກັບກຳຂໍ້ມູນ ເພື່ອອອກແບບຂົວເບຕົງ ແລະ ຂົວເບເລ ເພື່ອແກ້ໄຂບັນຫາການສັນຈອນຂອງປະຊາຊົນ. ບ້ານປາກເພາະ, ບ້ານຫ້ວຍຊາຍ, ບ້ານຄົກຢາ ແລະ ບ້ານອື່ນໆ ຂອງແຂວງຫຼວງພະບາງ ແລະ ແຂວງໄຊຍະບູລີ, ພ້ອມທັງລົງສຳຫຼວດບັນຫາການບຸກລຸກຖົມດິນຕັນຮ່ອງລະບາຍນ້ຳ, ເຮັດໃຫ້ເກີດນ້ຳຖ້ວມຂັງ, ສ້າງຜົນກະທົບຕໍ່ກັບຜູ້ອາໄສຂ້າງຄຽງເຂດບ້ານຖິ່ນແກ້ວ. ໂຮງໝໍເມືອງໂພນທອງ ແຂວງຈຳປາສັກ ໄດ້ຈັດພິທີມອບຮັບລົດພະຍາບານສຸກເສີນຈຳນວນໜຶ່ງຄັນ ແລະ ເຄື່ອງກວດຄື້ນຄວາມຖີ່ສູງໜຶ່ງເຄື່ອງ ໃຫ້ແກ່ໂຮງໝໍເມືອງໂພນທອງ. ການຊ່ວຍເຫຼືອດັ່ງກ່າວສຳລັບລົດພະຍາບານສຸກເສີນ Ambulance ແມ່ນກະຊວງສາທາລະນະສຸກນຳມາມອບໃຫ້ແກ່ພະແນກສາທາລະນະສຸກແຂວງ ແລະ ພະແນກສາທາລະນະສຸກແຂວງມອບຕໍ່ໃຫ້ໂຮງໝໍເມືອງໂພນທອງ. ສ່ວນເຄື່ອງກວດ Echography ແມ່ນໄດ້ຮັບການປະກອບສ່ວນໃຫ້ການຊ່ວຍເຫຼືອຂອງທ່ານນາງ ອໍລະດີ ທອມສັນ ຈາກໂຄງການປິ່ນປົວສຸຂະພາບເພື່ອປະຊາຊົນຜູ້ດ້ອຍໂອກາດ. ໃນໂອກາດດັ່ງກ່າວ, ຜູ້ເຂົ້າຮ່ວມຍັງໄດ້ຮັບຟັງການລາຍງານສະພາບການຈັດຕັ້ງປະຕິບັດວຽກງານສາທາລະນະສຸກຢູ່ໂຮງໝໍເມືອງໂພນທອງໃນ 7 ເດືອນຕົ້ນປີ 2026 ເຊິ່ງໃນໄລຍະຜ່ານມາ ໂຮງໝໍໄດ້ກວດຄົນເຈັບນອກ 1,418 ຄົນ, ຮັບຄົນເຈັບນອນປິ່ນປົວ 326 ຄົນ, ຊ່ວຍເກີດລູກ 48 ຄົນ ແລະ ສົ່ງຕໍ່ຄົນເຈັບໄປປິ່ນປົວຢູ່ໂຮງໝໍແຂວງ 100 ຄົນ. ທ່ານນາງ ອໍລະດີ ທອມສັນ ໄດ້ໃຫ້ສຳພາດວ່າ ການມອບລົດພະຍາບານສຸກເສີນທີ່ໄດ້ຮັບການຊ່ວຍເຫຼືອຂອງກະຊວງສາທາລະນະສຸກ ກໍຄືພະແນກສາທາລະນະສຸກແຂວງ ແລະ ມອບເຄື່ອງ Echography ທີ່ທ່ານນາງ ອໍລະດີ ທອມສັນ ໃຫ້ການຊ່ວຍເຫຼືອແກ່ໂຮງໝໍເມືອງໂພນທອງໃນຄັ້ງນີ້ ຖືເປັນການປະກອບສ່ວນທີ່ສຳຄັນຂອງທັງພາກລັດ ແລະ ບຸກຄົນທີ່ມີຄວາມເຫັນອົກເຫັນໃຈເພື່ອນມະນຸດດ້ວຍກັນ. ພ້ອມນີ້, ທ່ານນາງ ອໍລະດີ ທອມສັນ ຈຶ່ງເຊີນຊວນທຸກພາກສ່ວນໃນສັງຄົມທີ່ມີເງື່ອນໄຂມາຮ່ວມກັນແບ່ງປັນນ້ຳໃຈເພື່ອຊ່ວຍເຫຼືອຜູ້ດ້ອຍໂອກາດໃນສັງຄົມ. ໂອກາດນີ້, ທ່ານ ດຣ. ບຸນມີ ເຄນພາກຸນ ຫົວໜ້າຫ້ອງການສາທາລະນະສຸກເມືອງໂພນທອງ ໄດ້ສະແດງຄວາມຮູ້ສຶກດີໃຈ ແລະ ຂອບໃຈມາຍັງພັກລັດຂັ້ນເທິງ ກໍຄືຜູ້ສະໜັບສະໜູນ, ພ້ອມທັງໄດ້ເນັ້ນວ່າ ອຸປະກອນທາງການແພດດັ່ງກ່າວ, ໂດຍສະເພາະລົດພະຍາບານສຸກເສີນ, ເຊິ່ງໂຮງໝໍເມືອງບໍ່ເຄີຍມີມາກ່ອນ, ມີຄວາມໝາຍສຳຄັນຫຼາຍ ທີ່ຈະຊ່ວຍຍົກສູງຄຸນນະພາບການແພດ, ການພະຍາບານ, ເຮັດໃຫ້ການນຳສົ່ງຄົນເຈັບສຸກເສີນ ແລະ ການກວດວິນິດໄສໂລກມີຄວາມວ່ອງໄວ, ທັນເວລາ, ຫຼຸດບັນຫາການລໍຖ້າລົດກູ້ໄພ ແລະ ເພີ່ມຄວາມປອດໄພໃຫ້ແກ່ຄົນເຈັບ. ທາງດ້ານແຂວງເຊກອງໄດ້ຈັດພິທີປາຖະກະຖາວັນສ້າງຕັ້ງແນວລາວສ້າງຊາດຄົບຮອບ 76 ປີ. ທ່ານ ພອນເພັດ ຄິວລະວົງ ໄດ້ຍົກໃຫ້ເຫັນວ່າ ຕະຫຼອດໄລຍະແຫ່ງການຕໍ່ສູ້ປະຕິວັດ ຈົນມາຮອດໄລຍະສ້າງສາພັດທະນາປະເທດຊາດ, ອົງການແນວລາວສ້າງຊາດ ໄດ້ປະກອບສ່ວນເຂົ້າໃນພາລະກິດຂອງຊາດຢ່າງໂດດເດັ່ນໃຫຍ່ຫຼວງ, ຍ້ອນອົງການແນວລາວສ້າງຊາດ ເປັນອົງການທີ່ເຕົ້າໂຮມຄວາມສາມັກຄີປອງດອງໃຫ້ເປັນປຶກແຜ່ນແໜ້ນໜາ ເພື່ອເຂົ້າຮ່ວມຂະບວນການປະຕິວັດໃນຍຸກການຕໍ່ສູ້ຕ້ານຈັກກະພັດຝຣັ່ງເຂົ້າມາຮຸກຮານ. ອົງການແນວລາວອິດສະຫຼະໄດ້ເປັນຜູ້ອອກໜ້າອອກຕາໃນຂະບວນການຕໍ່ສູ້, ທັງປຸກລະດົມປະຊາຊົນບັນດາເຜົ່າເຂົ້າຮ່ວມການປະຕິວັດ, ທັງປຸກລະດົມຂົນຂວາຍປະຊາຊົນ, ທັງຕີສັດຕູຈົນເຮັດໃຫ້ໝາກຜົນຂອງການປະຕິວັດໄດ້ເຕີບໃຫຍ່ຂະຫຍາຍຕົວເປັນກ້າວໆ. ເຊິ່ງການກຳເນີດເກີດຂຶ້ນ ແລະ ຂະຫຍາຍຕົວດັ່ງກ່າວໄດ້ຜ່ານສາມໄລຍະປະຫວັດສາດ ຄື ໄລຍະທີ 1 ເອີ້ນວ່າແນວລາວອິດສະຫຼະ ສ້າງຕັ້ງຂຶ້ນໃນວັນທີ 13 ສິງຫາ ປີ 1950 ຢູ່ຕວຽນກວງ ສາທາລະນະລັດສັງຄົມນິຍົມຫວຽດນາມ ເພື່ອເຕົ້າໂຮມທຸກກຳລັງທີ່ມີຈິດໃຈຢາກມີອິດສະຫຼະພາບ ຕໍ່ສູ້ຕ້ານລັດທິລ່າເມືອງຂຶ້ນແບບເກົ່າ. ໄລຍະທີ 2 ເອີ້ນວ່າແນວລາວຮັກຊາດ ເພື່ອໃຫ້ສອດຄ່ອງກັບສະພາບການໃໝ່. ມາຮອດປີ 1956 ໄດ້ປ່ຽນຊື່ແນວລາວອິດສະຫຼະມາເປັນແນວລາວຮັກຊາດ ເພື່ອເຕົ້າໂຮມທຸກກຳລັງການຈັດຕັ້ງ ແລະ ສ່ວນບຸກຄົນທີ່ມີນ້ຳໃຈຮັກຊາດ ຈະຢູ່ເຂດຄວບຄຸມຂອງສັດຕູ ແລະ ຢູ່ຕ່າງປະເທດກໍສາມາດເຂົ້າຮ່ວມໄດ້, ແນໃສ່ຕ້ານລັດທິເມືອງຂຶ້ນແບບໃໝ່. ໄລຍະທີ 3 ເອີ້ນວ່າແນວລາວສ້າງຊາດ ໂດຍປ່ຽນຊື່ຈາກແນວລາວຮັກຊາດມາເປັນແນວລາວສ້າງຊາດ ປີ 1979 ພາຍຫຼັງການປົດປ່ອຍປະເທດຊາດ. ການປ່ຽນຊື່ດັ່ງກ່າວເພື່ອແນໃສ່ຕອບສະໜອງຄວາມມຸ່ງມາດປາດຖະໜາຂອງປະຊາຊົນ ເຊິ່ງໄດ້ເປັນເຈົ້າຂອງປະເທດຊາດ, ຢາກມີການສ້າງສາພັດທະນາປະເທດຊາດ, ທັງເພື່ອເຕົ້າໂຮມທຸກກຳລັງປະຕິບັດສອງໜ້າທີ່ຍຸດທະສາດ ປົກປັກຮັກສາ, ສ້າງສາພັດທະນາປະເທດຊາດ ແລະ ພາລະກິດປ່ຽນແປງໃໝ່. ພ້ອມນັ້ນທ່ານຍັງໄດ້ຝຶກອົບຮົມສຳມະນາປາຖະກະຖາໃຫ້ປະຊາຊົນບັນດາເຜົ່າ ພະນັກງານ ນັບແຕ່ປີ 1958 ຈົນເຖິງປັດຈຸບັນຕື່ມອີກ. ໂອກາດດຽວກັນນີ້ ທ່ານ ດາລາສັກ ພັນທະນາໄລ ຮອງປະທານແນວລາວສ້າງຊາດແຂວງ ກໍໄດ້ຂຶ້ນຜ່ານບົດສະຫຼຸບຜົນງານການເຄື່ອນໄຫວວຽກງານແນວລາວສ້າງຊາດແຂວງເຊກອງ ໄລຍະ 6 ເດືອນຕົ້ນປີ 2026 ເຊິ່ງໄດ້ຖືສຳຄັນ ແລະ ເອົາໃຈໃສ່ສຶກສາອົບຮົມການເມືອງນຳພາແນວຄິດ ແລະ ເຕົ້າໂຮມຄວາມສາມັກຄີປອງດອງປະຊາຊົນບັນດາເຜົ່າ ດ້ວຍການນຳເອົາແນວທາງນະໂຍບາຍ, ມະຕິ, ຄຳສັ່ງຂອງພັກ, ຂໍ້ກຳນົດ, ກົດລະບຽບ, ກົດໝາຍຂອງລັດ, ມູນເຊື້ອປະຫວັດສາດຂອງພັກຂອງຊາດຂອງສາກົນ, ເຫດການພົ້ນເດັ່ນອື່ນໆ ໄປຈັດຕັ້ງໂຄສະນາເຜີຍແຜ່. ຈົບການລາຍງານຂ່າວເຊົ້າແຕ່ພຽງເທົ່ານີ້ ແລ້ວພົບກັນໄດ້ໃໝ່ໃນການລາຍງານຂ່າວພາກຕໍ່ໄປ. ສ່ວນຂ່າວພາກນີ້ ໂຄສົກທັງສອງພ້ອມກັບທີມຂ່າວເຊົ້າ ລາທ່ານຜູ້ຊົມໄປກ່ອນ. ສະບາຍດີ. ສະບາຍດີ.